ຕອນນີ້ເຫັນໜ້າຈໍແລ້ວແມ່ນບໍ່? ໂດຍ ເຫັນ. ໂອເຄ ເລີ່ມບົດຮຽນໃໝ່ເດີ ຄື້ນສຽງ ຄື້ນສຽງ ກໍຄືເຮົາຈະຮຽນເລື່ອງຄື້ນຄືເກົ່າຫັ້ນແຫຼະ ແຕ່ວ່າສະເພາະເຈາະຈົງລົງໄປ ເພາະວ່າຄື້ນກ່ອນໜ້ານີ້ທີ່ເຮົາຮຽນຫັ້ນນະ ໃຫ້ຖືວ່າມັນເປັນຄື້ນທົ່ວໄປ ບໍ່ໄດ້ສະເພາະເຈາະຈົງຄື້ນອັນໃດຄື້ນອັນໜຶ່ງເນາະ. ແຕ່ວ່າທີ່ເຮົາຮຽນຜ່ານມາຫັ້ນກໍຄືຄື້ນທີ່ເຮົາຮຽນແລ້ວແມ່ນຄື້ນກົນຈັກ ຄື້ນກົນຈັກ ຄື້ນກົນຈັກໂດຍທົ່ວໄປເນາະ. ແລະທີ່ເຮົາຈະຮຽນມື້ນີ້ກໍຄືເປັນຄື້ນກົນຈັກຄືກັນ ແຕ່ວ່າສະເພາະເຈາະຈົງເປັນເລື່ອງສຽງ ໝາຍຄວາມວ່າຄື້ນສຽງເນາະ. ເພາະວ່າຄືທີ່ອາຈານເວົ້າກ່ອນໜ້ານີ້ວ່າ ສຽງຫັ້ນນະກໍເປັນຄື້ນຄືກັນເນາະ ເປັນຄື້ນຄືກັນ ແລະສຽງຫັ້ນເປັນຄື້ນ ເພິ່ນເອີ້ນວ່າຈັດຢູ່ໃນປະເພດຄື້ນ ຄື້ນຕາມຍາວ. ເຂົ້າໃຈບໍ່ ຄຳວ່າຄື້ນຕາມຍາວ? ຄື້ນຕາມຍາວໝາຍເຖິງຄື້ນທີ່ມີການສັ່ນຂອງອະນຸພາກແວດລ້ອມ ຫຼືວ່າໂມເລກຸນຂອງແວດລ້ອມນະ ສັ່ນຢູ່ໃນລວງດຽວກັນຂອງລວງການແຜ່ລາມຂອງຄື້ນເນາະ. ສັ່ນແບບໃດ? ຈັກໜ່ອຍອາຈານຈະເອົາຮູບພາບການສັ່ນ ຮູບພາບການສັ່ນຂອງແວດລ້ອມເມື່ອສຽງເຄື່ອນທີ່ຜ່ານໃຫ້ເບິ່ງເນາະ. ໂອເຄ ໃນຫົວຂໍ້ທຳອິດທີ່ອາຈານຢາກໃຫ້ພວກເຮົາຮູ້ກ່ຽວກັບຄື້ນສຽງ ກໍຄືຄຳວ່າສຽງ ແລະກະການເກີດຄື້ນສຽງ ກໍຄືການເກີດສຽງມັນເກີດແນວໃດເນາະ. ເພາະສະນັ້ນໃນຫົວຂໍ້ທີໜຶ່ງທີ່ອາຈານຈະໃສ່ກໍຄືສຽງ ແລະ ການເກີດຄື້ນສຽງ ສຽງ ແລະ ການເກີດຄື້ນສຽງ. ສຽງແມ່ນຫຍັງ? ຄືຈະນິຍາມສຽງໃຫ້ເຂົ້າໃຈໃນພາສາຄົນນີ້ຄ່ອນຂ້າງທີ່ຈະນິຍາມຍາກນະ. ວ່າແລ້ວເຂົາເຈົ້ານິຍາມສຽງກໍຄື ສຽງນະແມ່ນພະລັງງານຮູບແບບໜຶ່ງຊື່ໆ. ໝາຍຄວາມວ່າສຽງນີ້ເປັນພະລັງງານ. ເນື່ອງຈາກວ່າສຽງນະເປັນຄື້ນ ແມ່ນບໍ່? ຄື້ນແມ່ນພະລັງງານຊີ້ນະ. ເພາະສະນັ້ນແລ້ວສຽງຄືກັນ ສຽງກໍຄືແມ່ນພະລັງງານຮູບແບບໜຶ່ງຄືກັນ. ແລ້ວອາຈານຈະຂຽນຕາມນີ້ ແມ່ນພະລັງງານຮູບແບບໜຶ່ງ ສຽງຫັ້ນນະ ແມ່ນພະລັງງານເນາະ. ເຊິ່ງສຽງຫັ້ນເກີດຈາກໃສ? ຮູ້ບໍ່ ສຽງເກີດຈາກໃສ? ໃນບົດຮຽນເຂົາເຈົ້າໄດ້ອະທິບາຍໄວ້ຄ່ອນຂ້າງດີ ເຂົາເຈົ້າວ່າສຽງຫັ້ນນະ ແມ່ນເກີດຈາກການສັ່ນຂອງວັດຖຸ ແມ່ນບໍ່? ຢ່າງເຊັ່ນ ສຽງທີ່ ສຽງເຄາະໂຕະຈັ່ງຊີ້ ຫຼື ສຽງເຄາະກອງ ຫຼື ສຽງທີ່ ສຽງກີຕາຈັ່ງຊີ້ນະ ຄືທຸກຢ່າງ ບໍ່ວ່າຈະເປັນສຽງທີ່ເກີດຈາກການເຄາະໂຕະ, ສຽງທີ່ເກີດຈາກການເຄາະໜ້າກອງ, ສຽງທີ່ເກີດຈາກກີຕາ, ສຽງພວກນັ້ນລ້ວນແລ້ວແຕ່ເກີດຈາກການສັ່ນຂອງໂຕວັດຖຸ. ຍົກຕົວຢ່າງຄືສຽງທີ່ເຮົາຕີໜ້າໂຕະຈັ່ງຊີ້ນະ ຄືການທີ່ເຮົາຈະໄດ້ຍິນສຽງນີ້ ແມ່ນເນື່ອງຈາກເຮົາກະທົບມືໃສ່ໜ້າໂຕະ. ເມື່ອເຮົາກະທົບມືໃສ່ໜ້າໂຕະປຶບ ກໍຄືມັນເຮັດໃຫ້ໜ້າໂຕະຫັ້ນນະສັ່ນ ສັ່ນ ແລະ ສຽງດັ່ງກ່າວກໍຈະເຄື່ອນທີ່ຈາກໜ້າໂຕະມາຫາຫູເຮົາຊີ້ນະ ຈະເຮັດໃຫ້ເຮົາໄດ້ຍິນສຽງໄປນຳ. ແລ້ວບັດນີ້ສຽງທີ່ເກີດຈາກການຕີໜ້າກອງເຊັ່ນກັນ ຖ້າຫາກວ່າເຮົາມະໂນພາບຫຼັບຕາເບິ່ງ ຫຼືວ່າອາດຈະບໍ່ຫຼັບຕາ ແຕ່ເຮົາເຄີຍເຫັນເຂົາເຈົ້າຕີກອງນະ ເຮົາຈະເຫັນວ່າ ເຮີ້ຍ ໜ້າກອງ ໜ້າກອງຫັ້ນນະ ມັນຈະສັ່ນ ແມ່ນບໍ່? ຄັນຫາກວ່າໜ້າກອງບໍ່ສັ່ນ ຈະບໍ່ເກີດສຽງ. ໃນທຳນອງດຽວກັນ ສຽງທີ່ເກີດຈາກກີຕາ ສຽງທີ່ເກີດຈາກກີຕານີ້ແມ່ນເກີດຈາກການສັ່ນຂອງສາຍມັນເວລາທີ່ເຮົາດີດເນາະ. ຄືຈາກການສຶກສາຄັກໆ ເພິ່ນສະຫຼຸບວ່າ ເຮີ້ຍ ສຽງນະ ສະຫຼຸບແລ້ວສຽງນີ້ນະ ມັນເກີດຈາກການສັ່ນຂອງວັດຖຸ ເຂົາເຈົ້າວ່າ. ແມ້ແຕ່ສຽງທີ່ ສຽງເຮົາເວົ້ານີ້ນະ ແມ່ນເກີດຈາກການສັ່ນຂອງອີ່ຫຍັງ ອາຈານກໍລືມ. ອັນນັ້ນ ຖ້າຫາກວ່າເຮົາກຳເບິ່ງຄໍນະ ເວລາທີ່ເຮົາເວົ້ານະ ມັນກໍສັ່ນເຊັ່ນກັນ ໃນຄໍເຮົານີ້ນະ ຊີ້ນະ ແລະ ຈຶ່ງອອກມາເປັນສຽງ. ເພາະສະນັ້ນສຽງນີ້ເກີດຈາກການສັ່ນ ເຊິ່ງສຽງນັ້ນເກີດຈາກການສັ່ນຂອງວັດຖຸ ສຽງເກີດຈາກການສັ່ນຂອງວັດຖຸເນາະ. ເມື່ອມີການສັ່ນຂອງວັດຖຸ ອາຈານຊິເວົ້າໄປເຖິງສາເຫດທີ່ເຮົາໄດ້ຍິນສຽງແລ້ວເດ້ບາດນີ້. ເມື່ອມີການສັ່ນຂອງວັດຖຸ ເປັນຫຍັງເຮົາຄືໄດ້ຍິນສຽງ? ມັນເປັນຈັ່ງຊີ້ ອາຈານເອົາຮູບພາບໂຕນີ້ມາໃຫ້ເບິ່ງ ເຫັນບໍ່ນີ້? ຄືສຽງທີ່ເກີດຈາກລຳໂພງນີ້ນະ ສຽງທີ່ເກີດຈາກລຳໂພງນີ້ນະ ແມ່ນເນື່ອງຈາກໜ້າຂອງລຳໂພງໂຕນີ້ນະ ສັ່ນອອກສັ່ນເຂົ້າໄດ໋ນີ້ ສັ່ນອອກສັ່ນເຂົ້າໄດ໋. ສັ່ນອອກສັ່ນເຂົ້າແບບໃດອາຈານ? ດຽວອາຈານເອົາໃຫ້ເບິ່ງອັນນີ້ ໂຕນີ້ ນີ້ເຫັນບໍ່? ເວລາທີ່ໜ້າລຳໂພງສັ່ນອອກເຂົ້າ ມັນຈະເຮັດໃຫ້ອາກາດບໍລິເວນທີ່ລຳໂພງຢູ່ເກີດການສັ່ນໄປນຳ. ໝາຍຄວາມວ່າ ການສັ່ນຂອງໜ້າລຳໂພງໄປດັນໃຫ້ອາກາດບໍລິເວນນັ້ນເກີດການສັ່ນໄປຕາມໜ້າລຳໂພງ. ເມື່ອອາກາດບໍລິເວນໜ້າລຳໂພງເກີດການສັ່ນ, ອາກາດມັນກໍຊິຕຳກັນໄປເລື້ອຍໆ ຈະເຮັດໃຫ້ບໍລິເວນອ້ອມນອກອອກໄປ ກໍຈະເກີດມີການສັ່ນເຊັ່ນກັນ ແບບທີ່ເຮົາເຫັນໃນຮູບຫັ້ນເນາະ. ເຊິ່ງການທີ່ອາກາດບໍລິເວນຮອບນອກເກີດການສັ່ນຫັ້ນ ແມ່ນເນື່ອງຈາກການນຳສົ່ງພະລັງງານຈາກໜ້າລຳໂພງ, ຈາກເຈ້ຍລຳໂພງໄປຕາມອາກາດ. ເມື່ອມີການສົ່ງພະລັງງານຈາກໜ້າລຳໂພງໄປຕາມອາກາດ, ມັນຈະເຮັດໃຫ້ອາກາດຈາກເດີມທີ່ເຄີຍຢູ່ຄົງທີ່ ເມື່ອສຽງເຄື່ອນທີ່ຜ່ານ ຈະເຮັດໃຫ້ອາກາດມີການເໜັງຕີງ ແລະ ຈະເໜັງຕີງໃນລັກສະນະນີ້. ແບບນີ້ເພິ່ນເອີ້ນວ່າຄື້ນສຽງ, ແບບນີ້ເພິ່ນເອີ້ນວ່າຄື້ນສຽງເນາະ. ໂອເຄ ຄືເມື່ອວັດຖຸສັ່ນ, ເມື່ອວັດຖຸສັ່ນຈະເຮັດໃຫ້ໂມເລກຸນຂອງອາກາດບໍລິເວນອ້ອມຮອບວັດຖຸຫັ້ນມີການສັ່ນໄປນຳ ແລະ ໂມເລກຸນທີ່ສັ່ນຈະໄປຕຳກັບໂມເລກຸນອື່ນທີ່ຢູ່ໃກ້ຄຽງ, ຕຳກັນໄປເລື້ອຍໆ, ສັ່ນຕໍ່ກັນໄປເລື້ອຍໆ. ປາກົດການການສັ່ນຕໍ່ກັນໄປເລື້ອຍໆນີ້ເພິ່ນເອີ້ນວ່າການຖ່າຍໂອນສຽງ ຫຼືວ່າການແຜ່ລາມຂອງສຽງ, ເຊິ່ງສຽງຫັ້ນຈະແຜ່ລາມໄປຕາມອາກາດ ເຮັດໃຫ້ຄົນເຮົາທີ່ຢູ່ໄກໆແຫຼ່ງກຳເນີດສຽງໄດ້ຍິນສຽງນຳ ເນື່ອງຈາກອາກາດເປັນໂຕນຳພາເນາະ. ອັນນັ້ນແມ່ນສຽງ ແລະກະການເກີດສຽງ ກໍຄືການເກີດສຽງ, ສຽງກໍຄືເກີດຈາກການສັ່ນຂອງໂຕວັດຖຸຫັ້ນເນາະ. ບັດນີ້ອາຈານຢາກໃຫ້ພວກເຮົາລົງເລິກເຂົ້າໄປໜ້ອຍໜຶ່ງ, ໜ້ອຍໜຶ່ງ ຄືກ່ຽວກັບສຽງນີ້ນະ ຖ້າຫາກເຮົາເປີດຕູ້ ແລ້ວລະຫວ່າງເຮົາກັບຕູ້ ຫຼືວ່າລະຫວ່າງເຮົາກັບລຳໂພງນະ ບໍ່ມີໂຕກາງ ກໍຄືບໍ່ມີໂຕນຳ, ບໍ່ມີອາກາດນີ້ນະ ເຮົາຈະບໍ່ສາມາດໄດ້ຍິນສຽງ. ເຮົາຈະບໍ່ສາມາດໄດ້ຍິນສຽງ. ອາຈານຈະໃຫ້ເບິ່ງຮູບພາບອັນນີ້, ອາຈານຈະໃຫ້ເບິ່ງຮູບພາບອັນນີ້ວ່າເປັນຫຍັງເຮົາຄືໄດ້ຍິນສຽງ. ຮູບພາບອາຈານກຽມມາແມ່ນໂຕນີ້. ອາຈານຈະໃຫ້ເບິ່ງລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ. ລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ. ໂຕນີ້ເດີ ອາຈານຈະຂຽນຈັ່ງຊີ້. ອັນນີ້ແມ່ນລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ. ຮູບແຕ້ມໂຕນີ້ນີ້ ເປັນຮູບແຕ້ມທີ່ສະແດງເຖິງໂມເລກຸນຂອງອາກາດ. ຮູບແຕ້ມທີ່ອາຈານຂີດໄວ້ໃນວົງສີແດງນີ້ ມີຢູ່ສອງພາກສ່ວນ. ພາກສ່ວນທີໜຶ່ງຄືເປັນໂຕເທິງນີ້, ໂຕເທິງນີ້ນະ, ໂຕເທິງນີ້ທີ່ອາຈານຂີດເປັນສີຂຽວໄວ້ນີ້ ແມ່ນສະແດງເຖິງໂມເລກຸນຂອງອາກາດ, ແມ່ນບໍ່? ຂີດໆນີ້ນະ ແມ່ນສະແດງເຖິງໂມເລກຸນຂອງອາກາດ ໃນຕອນທີ່ຍັງບໍ່ທັນມີສຽງເຄື່ອນທີ່ຜ່ານນີ້ນະ, ບໍ່ມີສຽງເຄື່ອນທີ່ຜ່ານເທື່ອ. ເມື່ອບໍ່ມີສຽງເຄື່ອນທີ່ຜ່ານເທື່ອ, ລັກສະນະໂມເລກຸນຂອງອາກາດຄືຈະຈັດລຽງກັນຢ່າງສະໝ່ຳສະເໝີ, ກໍຄືຈະມີໄລຍະຫ່າງທີ່ເທົ່າໆກັນ ລະຫວ່າງໂມເລກຸນທີໜຶ່ງຫາໂມເລກຸນທີສອງ, ໂມເລກຸນທີສອງຫາໂມເລກຸນທີສາມ ຈະມີໄລຍະຫ່າງທີ່ເທົ່າໆກັນ. ເມື່ອໂມເລກຸນຂອງອາກາດຢູ່ໃນພາວະປົກກະຕິ, ເຮົາຈະບໍ່ໄດ້ຍິນສຽງ. ແຕ່ຖ້າຫາກວ່າເຮົາມາເປີດລຳໂພງ, ຖ້າຫາກວ່າເຮົາເປີດລຳໂພງໃສ່, ຖ້າຫາກເຮົາເປີດລຳໂພງໃສ່ ແລ້ວໜ້າຂອງລຳໂພງມັນສັ່ນ, ເມື່ອໜ້າຂອງລຳໂພງສັ່ນ, ມັນຈະໄປດັນກັບໂມເລກຸນຂອງອາກາດ. ເມື່ອມັນດັນໂມເລກຸນຂອງອາກາດ, ຈະເຮັດໃຫ້ໂມເລກຸນຂອງອາກາດເກີດການເຄື່ອນຍ້າຍ, ເກີດການເໜັງຕີງ. ເກີດການເໜັງຕີງ. ເມື່ອໂມເລກຸນຂອງອາກາດເກີດການເໜັງຕີງ, ເວລານັ້ນເຮົາຈະໄດ້ຍິນສຽງ. ເຊິ່ງລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ ຄືມັນຈະເປັນລັກສະນະນີ້, ມັນຈະແບ່ງເປັນສອງກຸ່ມ. ເຫັນບໍ່? ບາງຈຸດໂມເລກຸນຂອງອາກາດຈະເປັນລັກສະນະນີ້. ມັນຈະມີບາງຈຸດທີ່ໂມເລກຸນຂອງອາກາດເປັນແບບນີ້. ເຫັນບໍ່? ຈະເປັນຈັ່ງຊີ້ ນີ້ນະ ຄືໂມເລກຸນຂອງອາກາດຈະຢູ່ໃກ້ກັນເປັນສ່ວນເປັນສ່ວນ. ອັນນີ້ຄືທີ່ອາຈານອ້ອມໄວ້ນີ້ ແມ່ນໂມເລກຸນຂອງອາກາດຢູ່ໃກ້ກັນເດ້ນີ້. ເອີ້ນວ່າໂມເລກຸນຂອງອາກາດຢູ່ໃກ້ກັນກວ່າປົກກະຕິ ແລະ ມີບາງສ່ວນ ບາງຈຸດສະຫຼັບກັນໄປທີ່ໂມເລກຸນຂອງອາກາດຈະຢູ່ຫ່າງກັນ, ໂມເລກຸນຂອງອາກາດຈະຢູ່ຫ່າງກັນ. ສ່ວນທີ່ໂມເລກຸນຂອງອາກາດຢູ່ໃກ້ກັນຫັ້ນ ເພິ່ນເອີ້ນວ່າສ່ວນອັດ, ສ່ວນໂມເລກຸນຂອງອາກາດທີ່ຢູ່ໄກກັນຫັ້ນ ເພິ່ນເອີ້ນວ່າສ່ວນຂະຫຍາຍ. ນີ້ຄືຄຳສັບກ່ຽວກັບສຽງ, ການເກີດຄື້ນສຽງເດີ. ສ່ວນອັດຄືມັນຈະເຮັດໃຫ້ ເບິ່ງເອົາກາບຕົວລຸ່ມເດີ, ກາບຕົວເທິງບໍ່ຕ້ອງເບິ່ງ. ສ່ວນອັດນີ້ມັນຈະເຮັດໃຫ້ຄວາມດັນຂອງອາກາດນີ້ນະສູງ, ເຫັນບໍ່ນີ້? ສ່ວນອັດນີ້ນະ ຂີດລົງມາໃສ່ນີ້ ມັນຈະເຮັດໃຫ້ຄວາມດັນຂອງອາກາດສູງ, ເຫັນບໍ່? ຄວາມດັນຂອງອາກາດສູງກໍຄືອາກາດ ໂມເລກຸນຂອງມັນຢູ່ໃກ້ກັນ. ເມື່ອໂມເລກຸນຂອງມັນຢູ່ໃກ້ກັນ ຄວາມໜາແໜ້ນມັນຈະສູງ, ເມື່ອຄວາມໜາແໜ້ນສູງ ຄວາມດັນມັນຈະສູງ. ຄວາມດັນທີ່ສູງ ມັນຈະເຮັດໃຫ້ເກີດສຽງດັງ ແລະ ກົງກັນຂ້າມ ຄວາມດັນທີ່ຕ່ຳນີ້ນະ ເຫັນບໍ່? ສ່ວນຂະຫຍາຍນະ, ສ່ວນຂະຫຍາຍນີ້ເປັນສ່ວນທີ່ຄວາມດັນຂອງອາກາດຈະຕ່ຳ. ເມື່ອຄວາມດັນຕ່ຳ ຈະເຮັດໃຫ້ເກີດສຽງດັງກວ່າປົກກະຕິຄືກັນ. ແຕ່ຖ້າຫາກວ່າອາກາດມີຄວາມດັນປົກກະຕິ ສຽງກໍຈະປົກກະຕິ ຄືຈະບໍ່ດັງເນາະ ແບບນີ້ເນາະ. ໃນຮູບພາບຕົວນີ້ ສິ່ງທີ່ຢາກໃຫ້ຮູ້ກໍຄືຄຳວ່າສ່ວນອັດ. ສ່ວນອັດໝາຍເຖິງສ່ວນທີ່ອາກາດມີຄວາມໜາແໜ້ນສູງ ກໍຄືບັນດາໂມເລກຸນຂອງອາກາດມາຢູ່ໃກ້ກັນຫຼາຍເນາະ ເນື່ອງຈາກການເຄື່ອນທີ່ຜ່ານຂອງຄື້ນສຽງເນາະ. ສ່ວນຂະຫຍາຍເປັນສ່ວນທີ່ໂມເລກຸນຂອງອາກາດຢູ່ໄກກັນເນາະ ກໍເນື່ອງຈາກມີຄື້ນສຽງເຄື່ອນທີ່ຜ່ານນັ້ນແຫຼະເນາະ ແລະ ຕຳແໜ່ງທີ່ເປັນສ່ວນອັດກັບຕຳແໜ່ງທີ່ເປັນສ່ວນຂະຫຍາຍຫັ້ນ ຖ້າຫາກເຮົາໄປຢືນຢູ່ຕຳແໜ່ງນັ້ນ ເຮົາຈະໄດ້ຍິນສຽງທີ່ດັງທີ່ສຸດ, ເຮົາຈະໄດ້ຍິນສຽງທີ່ດັງທີ່ສຸດ. ອັນນີ້ແມ່ນລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ. ຖ້າຫາກເຮົາສັງເກດດີໆ ເຮົາຈະເຫັນວ່າໂມເລກຸນຂອງອາກາດຫັ້ນ ມັນຈະເຄື່ອນຍ້າຍໄປມາຕາມລວງຂອງການເຄື່ອນທີ່ຂອງສຽງ. ດຽວນີ້ລຳໂພງທີ່ອາຈານປະໄວ້ຈັ່ງຊີ້ນີ້ ສຽງຈະເຄື່ອນທີ່ແບບນີ້. ເມື່ອສຽງເຄື່ອນທີ່ແບບນີ້ ມັນຈະໄປຕຳໃຫ້ອາກາດເຄື່ອນທີ່ໄປຕາມລວງດຽວກັບມັນ, ກໍຄືໂມເລກຸນຂອງອາກາດຈະໄປຕາມການເຄື່ອນທີ່ຂອງຄື້ນສຽງ. ເມື່ອມັນໄປແລ້ວມັນກໍຈະກັບ, ໄປແລ້ວກັບ, ໄປແລ້ວກັບ, ກໍຄືໂມເລກຸນຂອງອາກາດຈະສັ່ນໄກວກັບໄປກັບມາຕາມລວງການເຄື່ອນທີ່ຂອງຄື້ນສຽງ. ສະນັ້ນເພິ່ນຈຶ່ງຈັດຄື້ນສຽງເປັນຄື້ນຕາມຍາວ. ຄື້ນຕາມຍາວກໍຄືຄື້ນທີ່ມີລັກສະນະການສັ່ນໄກວຂອງອະນຸພາກແວດລ້ອມຫັ້ນ ສັ່ນໄກວໄປຕາມລວງການແຜ່ລາມຂອງຄື້ນ. ຄື້ນສຽງນີ້ຈື່ໄວ້ວ່າເປັນຄື້ນຍາວເນາະ, ຄື້ນຕາມຍາວ. ໄດ້, ອັນນີ້ແມ່ນລັກສະນະໂມເລກຸນຂອງອາກາດເມື່ອສຽງເຄື່ອນທີ່ຜ່ານ. ເນາະ. ອາຈານຈະໃຫ້ເບິ່ງອີກຮູບພາບໜຶ່ງ ເພື່ອໃຫ້ເຫັນເປັນໂມເລກຸນແທ້ໆ ອີກຮູບພາບໜຶ່ງ ແມ່ນຮູບພາບອັນນີ້ ຮູບພາບອັນນີ້ ຄືໂຕສີນີ້ນີ້ ສີທະເລນີ້ ສີນີ້ນະ ສະແດງເຖິງໂມເລກຸນຂອງອາກາດ ເຫັນບໍ່? ເມື່ອມີສຽງເຄື່ອນທີ່ຜ່ານ ເມື່ອມີສຽງເຄື່ອນທີ່ຜ່ານ ໂມເລກຸນຂອງອາກາດຈະມີໄລຍະຫ່າງລະຫວ່າງກັນນີ້ນະ ບໍ່ຄົງທີ່ລະ. ຄວາມໝາຍຄືມັນຈະມີບາງຈຸດທີ່ໂມເລກຸນຂອງອາກາດຢູ່ໃກ້ກັນຫຼາຍ, ມີບາງຈຸດທີ່ໂມເລກຸນຂອງອາກາດຢູ່ໄກກັນຫຼາຍ ເຫັນບໍ່? ຮູບພາບທີໜຶ່ງສອດຄ່ອງກັບຮູບພາບກຣາຟທີສອງ ກໍຄືຢູ່ຕຳແໜ່ງທີ່ໂມເລກຸນຂອງອາກາດຢູ່ໃກ້ກັນຫຼາຍຫັ້ນ ເພິ່ນເອີ້ນວ່າສຽງຈະມີແອມພລິຈູດຫຼາຍ ກໍຄືມີຄວາມດັນຫຼາຍ, ຄວາມດັນຫຼາຍຄືສຽງດັງ ແມ່ນບໍ່? ສຽງດັງ ແລະ ຕຳແໜ່ງທີ່ໂມເລກຸນຂອງອາກາດຢູ່ໄກກັນຫຼາຍນັ້ນ ກໍຈະໃຫ້ສຽງທີ່ດັງຄືກັນ. ເພາະວ່າສຽງນີ້ນະ ແມ່ນສຽງຈະດັງຄ່ອຍ ຫຼື ຫຼາຍ ແມ່ນຂຶ້ນກັບຄວາມດັນຂອງອາກາດ. ເຂົາເຈົ້າວ່າຖ້າອາກາດມີຄວາມດັນປົກກະຕິຫັ້ນ ແມ່ນສຽງຈະດັງປົກກະຕິ ຫຼື ອາດຈະບໍ່ໄດ້ຍິນສຽງເລີຍ ເພາະວ່າອາກາດຢູ່ໃນພາວະປົກກະຕິເດ້ ມັນບໍ່ໄດ້ມີຫຍັງມາລົບກວນເນາະ. ແຕ່ຖ້າຫາກວ່າມີຄື້ນເຄື່ອນທີ່ຜ່ານ ຈະເຮັດໃຫ້ອາກາດສັ່ນ ສັ່ນແລ້ວກໍຈະເປັນລັກສະນະ ມັນຈະຈຸ້ມກັນ ມັນຈະແຕກກັນຊີ້ນະເນາະ. ຈຸດທີ່ມີອາກາດຈຸ້ມກັນກໍຈະສຽງດັງ, ຈຸດທີ່ມີອາກາດແຕກອອກຈາກກັນກໍຈະມີສຽງດັງຄືກັນເນາະ. ແຕ່ຖ້າຫາກວ່າຕຳແໜ່ງທີ່ອາກາດມີໄລຍະຫ່າງຂອງໂມເລກຸນບໍ່ປ່ຽນແປງນະ, ຕຳແໜ່ງນັ້ນກໍຈະໄດ້ຍິນບໍ່ມີສຽງດັງ, ບໍ່ມີສຽງ, ບໍ່ມີສຽງ ເຫັນບໍ່? ໂອເຄ ອະທິບາຍຕອນນີ້ໜ້າຈະຍັງບໍ່ເຂົ້າໃຈເທື່ອ. ເວລາທີ່ເຮົາຟັງ ອາດຈະໄປຄອນເສີດກໍໄດ້, ຄອນເສີດຈະມີ ຖ້າຫາກສັງເກດໄດ້ດີ ເວລາທີ່ເຮົາໄປຟັງ ມັນຈະມີບາງຈຸດສຽງໄດ້ຍິນດີ, ມີບາງຈຸດທີ່ສຽງຄ່ອຍ ຈະສະຫຼັບກັນໄປ. ມັນຂຶ້ນກັບຕຳແໜ່ງທີ່ເຮົາຢືນ. ແລ້ວເຮົາຮຽນໄປເລື້ອຍໆ ແລ້ວເຮົາຈະເຂົ້າໃຈທຳມະຊາດຂອງສຽງ. ແຕ່ຕອນນີ້ແມ່ນໃຫ້ມະໂນພາບກ່ຽວກັບຄື້ນສຽງໃຫ້ອອກເສຍກ່ອນເນາະ. ຄື້ນສຽງນີ້ເປັນຄື້ນຕາມຍາວເນາະ, ເກີດຈາກການສັ່ນຂອງວັດຖຸ. ການສັ່ນຂອງວັດຖຸຈະເຮັດໃຫ້ໂມເລກຸນຂອງອາກາດສັ່ນໄປນຳ. ເມື່ອໂມເລກຸນຂອງອາກາດສັ່ນປຶບ ເຮົາກໍຊິໄດ້ຍິນສຽງຊີ້ນະ. ອັນນີ້ແມ່ນຄວາມຮູ້ທົ່ວໄປກ່ຽວກັບຄື້ນສຽງ. ບັດນີ້ ຕໍ່ມາ ບົດຮຽນຕໍ່ມາທີ່ອາຈານຢາກໃຫ້ເຮົາຮູ້ກໍຄື ການເຄື່ອນທີ່ຂອງສຽງໃນອາກາດ. ຂໍ້ທີສອງ ຄວາມໄວຂອງສຽງໃນອາກາດ. ການເຄື່ອນທີ່ຂອງສຽງໃນອາກາດ. ໃນການເຄື່ອນທີ່ຂອງສຽງໃນອາກາດ. ສຽງນີ້ເຂົາເຈົ້າເວົ້າວ່າ ແລະ ຄວາມໄວຂອງສຽງຊະ. ສຽງນີ້ເຂົາເຈົ້າເວົ້າວ່າ ຖ້າຫາກວ່າມັນເຄື່ອນທີ່ໃນແວດລ້ອມດຽວກັນ, ຖ້າສຽງເຄື່ອນທີ່ໃນແວດລ້ອມດຽວກັນ ໝາຍຄວາມວ່າເຄື່ອນທີ່ໃນອາກາດ ແລະ ມີອຸນຫະພູມເທົ່າກັນນັ້ນ, ຄວາມໄວຂອງສຽງແຕ່ລະຈຸດຈະເທົ່າກັນ. ຂອງສຽງແຕ່ລະຈຸດຈະເທົ່າກັນເນາະ ແລະ ຄວາມໄວຂອງສຽງກໍຈະຄົງຄ່າອີກ ຖ້າຫາກວ່າເຮົາພິຈາລະນາສຽງຢູ່ໃນແວດລ້ອມດຽວກັນ ແລະ ມີອຸນຫະພູມເທົ່າກັນ. ຖ້າຫາກວ່າອຸນຫະພູມຕ່າງກັນ, ຄວາມໄວຂອງສຽງກໍຈະຕ່າງກັນ. ຄືຈາກການສຶກສານີ້ ເຂົາເຈົ້າພົບວ່າ ສຽງທີ່ເຄື່ອນທີ່ໃນອາກາດນີ້, ສຽງທີ່ເຄື່ອນທີ່ໃນອາກາດນີ້ ມັນຈະຂຶ້ນກັບອຸນຫະພູມຂອງອາກາດ. ເຂົາເຈົ້າພົບວ່າ ອາກາດທີ່ມີອຸນຫະພູມສູງ ສຽງຈະເຄື່ອນທີ່ໄດ້ໄວ. ໝາຍຄວາມວ່າ ເຮົາຈະສາມາດໄດ້ຍິນສຽງໄດ້ໄວຂຶ້ນ ຖ້າອາກາດມີອຸນຫະພູມສູງ. ແລະ ຈາກການສຶກສາ ເພິ່ນໄດ້ການພົວພັນລະຫວ່າງຄວາມໄວຂອງສຽງກັບອຸນຫະພູມຂອງອາກາດດັ່ງນີ້ ຄືຄວາມໄວຂອງສຽງຢູ່ອຸນຫະພູມໃດໜຶ່ງຫັ້ນ ຈະເທົ່າກັບ V0 ບວກໃຫ້ 0.6 ຄູນ T ນີ້ເຫັນບໍ່? ໂດຍທີ່ T ຕົວນີ້ນະ ແມ່ນອຸນຫະພູມຂອງອາກາດ ອຸນຫະພູມຂອງອາກາດ ມີຫົວໜ່ວຍເປັນອົງສາເຊເນາະ. ສ່ວນ V0 V0 ລະແມ່ນຄວາມໄວຂອງສຽງ V0 ຄວາມໄວຂອງສຽງໃນອາກາດນັ້ນແຫຼະ ແຕ່ເປັນຄວາມໄວຂອງສຽງໃນອາກາດທີ່ມີອຸນຫະພູມເທົ່າ 0 ອົງສາ. ໝາຍຄວາມວ່າ ອາກາດທີ່ມີອຸນຫະພູມ 0 ອົງສານະ ສຽງຈະມີຄວາມໄວເທົ່າກັບ V0 ເຊິ່ງ V0 ນັ້ນມີຄ່າເທົ່າກັບ ອັນນີ້ແມ່ນເຂົາເຈົ້າຄິດໄລ່ມາແລ້ວ ເທົ່າກັບ 331 ແມັດຕໍ່ວິ. ອັນນີ້ແມ່ນຄວາມໄວຂອງສຽງໃນອາກາດທີ່ມີອຸນຫະພູມ 0 ອົງສາເຊ. ຖ້າເຮົາເບິ່ງຈາກສູດ ເຮົາຈະເຫັນວ່າ ຖ້າຫາກວ່າມື້ໃດທີ່ມີອຸນຫະພູມສູງ ຄວາມໄວຂອງສຽງຈະເຄື່ອນທີ່ໄດ້ໄວຂຶ້ນ ຈະເຄື່ອນທີ່ໄດ້ໄວຂຶ້ນ. ຄວາມຈິງແລ້ວໃນປຶ້ມແບບຮຽນແມ່ນເພິ່ນໄດ້ຂຽນຄວາມໄວຂອງສຽງຢູ່ອຸນຫະພູມຕ່າງໆ ແລະ ຢູ່ໃນແວດລ້ອມຕ່າງໆໄວ້ໃຫ້. ເຮົາອາດຈະໄປເປີດເບິ່ງປຶ້ມຕື່ມກໍໄດ້ເນາະ. ແຕ່ວ່າອາຈານຈະບໍ່ຂຽນໃຫ້ ເພາະວ່າຄວາມໄວຂອງສຽງເຮົາສາມາດຄິດໄລ່ໄດ້ຈາກສູດນີ້ ຫຼືວ່າຈະໃຫ້ເບິ່ງໜ້ອຍໜຶ່ງ ເພາະວ່າ ໂອເຄ ດຽວອາຈານຈະໃຫ້ເບິ່ງໜ້ອຍໜຶ່ງເດີ ກ່ຽວກັບຄວາມໄວຂອງຄື້ນສຽງ. ດຽວອາຈານເປີດປຶ້ມກ່ອນ. ເຂົາເຈົ້າເວົ້າວ່າສຽງຫັ້ນນະ ສຽງນີ້ຈະເຄື່ອນທີ່ໄວໃນແວດລ້ອມທີ່ມີຄວາມໜາແໜ້ນສູງ ແລະ ສຽງຈະເຄື່ອນທີ່ຊ້າໃນແວດລ້ອມທີ່ມີຄວາມໜາແໜ້ນຕ່ຳ. ແມ່ນບໍ່? ຄວາມໄວຂອງສຽງນີ້ນອກຈາກຂຶ້ນກັບອຸນຫະພູມແລ້ວ ມັນຍັງຂຶ້ນກັບແວດລ້ອມນຳອີກ. ຈື່ໄວ້ເດີ ຄວາມໄວຂອງສຽງຈະຂຶ້ນກັບແວດລ້ອມນຳອີກ. ເອົາ ໃສ່ລະ ສັງເກດເບິ່ງຕາຕະລາງໂຕນີ້ ແລ້ວລອງບອກເບິ່ງນີ້ ເຫັນບໍ່? ເບິ່ງຄວາມໄວຂອງສຽງທີ່ອຸນຫະພູມ 0 ອົງສາເຊກ່ອນ. ຄວາມໄວຂອງສຽງທີ່ອຸນຫະພູມ 0 ອົງສາເຊ ນີ້ 0 ອົງສາເຊ ໃນແວດລ້ອມທີ່ເປັນອາກາດ ຄວາມໄວຂອງສຽງເຂົາເຈົ້າຄິດໄລ່ມາຄືເທົ່າກັບ 331 ແມັດຕໍ່ວິ. ແຕ່ແວດລ້ອມທີ່ເປັນຮີໂດຣເຊນ ຄວາມໄວຂອງສຽງຈະສູງຂຶ້ນເທົ່າກັບ 1,270 ແມັດຕໍ່ວິ. ຖ້າຢູ່ໃນນ້ຳ ສຽງຈະເຄື່ອນທີ່ໄວຂຶ້ນກວ່າການເຄື່ອນທີ່ຂອງສຽງໃນອາກາດ ເຫັນບໍ່? ຖ້າຢູ່ໃນນ້ຳ 1,450 ແມັດຕໍ່ວິ. ຖ້າຫາກວ່າໃຫ້ສຽງເຄື່ອນທີ່ໃນເຫຼັກ ເວລາທີ່ເຮົາເຄາະເຫຼັກ ຕົວຢ່າງ ເຫຼັກນີ້ຈະເຮັດໃຫ້ສຽງເຄື່ອນທີ່ໄວ ກໍຄືເທົ່າກັບ 5,100 ແມັດຕໍ່ວິ. ຖ້າຫາກເປັນແກ້ວ ສຽງຍິ່ງເຄື່ອນທີ່ໄວ ກໍຄືເຂົາເຈົ້າເລີຍສະຫຼຸບວ່າ ຖ້າຫາກວ່າ ຄວາມໜາແໜ້ນຂອງແວດລ້ອມທີ່ເປັນໂຕສົ່ງສຽງຫັ້ນ ແວດລ້ອມທີ່ເປັນໂຕສົ່ງສຽງ ຖ້າຫາກມີຄວາມໜາແໜ້ນສູງເທົ່າໃດ ສຽງຍິ່ງເຄື່ອນທີ່ໄວເທົ່ານັ້ນ ສຽງຍິ່ງເຄື່ອນທີ່ໄວເທົ່ານັ້ນ ແມ່ນບໍ່? ຄືການເຄື່ອນທີ່ຂອງສຽງໃນອາກາດ ກັບການເຄື່ອນທີ່ຂອງສຽງຜ່ານພື້ນດິນມານີ້ນະ ສຽງທີ່ເຄື່ອນທີ່ຜ່ານພື້ນດິນຈະເຄື່ອນທີ່ໄວກວ່າ. ບໍ່ແນ່ໃຈວ່າເຄີຍໄດ້ເບິ່ງໜັງບໍ່? ເວລາທີ່ ບໍ່ແນ່ໃຈວ່າເຄີຍໄດ້ເບິ່ງໜັງທີ່ເຂົາເຈົ້າຟັງສຽງການຍ່າງ ຫຼື ຟັງສຽງການເຄື່ອນທີ່ ອາດຈະເປັນການເຄື່ອນທີ່ຂອງມ້າ ເຂົາເຈົ້າຈະກົ້ມລົງຟັງຢູ່ພື້ນດິນ ແທນທີ່ທີ່ຈະຟັງໃນອາກາດຫັ້ນນະ ເຫັນບໍ່? ສາເຫດ ບໍ່ແນ່ໃຈເຄີຍໄດ້ເບິ່ງບໍ່? ໜັງຈີນບໍ່? ອາຈານເຄີຍໄດ້ເບິ່ງ. ເຂົາເຈົ້າຟັງສຽງໂດຍການງ່ຽງຫູໄປຟັງຢູ່ໃກ້ໆກັບພື້ນດິນ. ສາເຫດທີ່ເຂົາເຈົ້າງ່ຽງຫູໄປຟັງຢູ່ໃກ້ໆກັບພື້ນດິນນະ ແມ່ນເນື່ອງຈາກເຂົາເຈົ້າມີຄວາມເຂົ້າໃຈວ່າສຽງທີ່ເຄື່ອນທີ່ມາຕາມພື້ນດິນຈະມາໄວກວ່າການເຄື່ອນທີ່ຂອງສຽງໃນອາກາດ. ໄດ້ ເພາະວ່າຖ້າເຮົາຈະໄປຖ້າຟັງສຽງທີ່ເຄື່ອນທີ່ຜ່ານອາກາດນີ້ນະ ຖ້າຫາກວ່າເປັນສັດຕູ ເຂົາເຈົ້າກໍຊິໃກ້ເຂົ້າມາຫາເຮົາຫຼາຍແລ້ວຊີ້ນະ. ຟັງຢູ່ພື້ນດິນຈະໄດ້ຍິນສຽງໄວກວ່າເນາະ. ອັນນັ້ນແມ່ນຄວາມຮູ້ໜຶ່ງກ່ຽວກັບຄື້ນສຽງເນາະ. ໂອເຄ ມາຮອດຈຸດນີ້ ສິ່ງທີ່ຢາກໃຫ້ເຂົ້າໃຈຕື່ມກໍຄື ຢູ່ໃນແວດລ້ອມທີ່ມີຄວາມໜາແໜ້ນສູງ ສຽງຈະເຄື່ອນທີ່ໄວກວ່າແວດລ້ອມທີ່ມີຄວາມໜາແໜ້ນຕ່ຳ. ເຂົາເຈົ້າເຮັດຈັ່ງຊີ້ ຄວາມໄວຂອງສຽງຢູ່ໃນແວດລ້ອມທີ່ມີ ເອີ້ນວ່າທີ່ເປັນຂອງແຂງຊະ ຂອງແຂງ ຂອງແຂງຈະມີຄວາມໄວ ຄວາມໄວຂອງມັນຫັ້ນນະ ຈະໃຫຍ່ກວ່າຄວາມໄວຂອງສຽງທີ່ເຄື່ອນທີ່ຜ່ານແວດລ້ອມທີ່ເປັນຂອງແຫຼວ ແລະ ຄວາມໄວຂອງສຽງທີ່ເຄື່ອນທີ່ຜ່ານແວດລ້ອມທີ່ເປັນຂອງແຫຼວຫັ້ນ ຈະໃຫຍ່ກວ່າຄວາມໄວຂອງສຽງທີ່ເຄື່ອນທີ່ຜ່ານແວດລ້ອມທີ່ເປັນກາສຊີ້ນະເນາະ. ເບິ່ງຈາກໂຕນີ້ນີ້ ສີແດງນີ້ ຈະເຫັນວ່າຄວາມໄວຂອງສຽງນອກຈາກຂຶ້ນກັບອຸນຫະພູມແລ້ວ ມັນຍັງຂຶ້ນກັບແວດລ້ອມທີ່ມັນເຄື່ອນທີ່ຜ່ານນຳອີກເນາະ. ແຕ່ຢ່າງໃດກໍຕາມ ໃນການສຶກສາກ່ຽວກັບຄື້ນສຽງນີ້ ສ່ວນໃຫຍ່ເຮົາຈະສຶກສາຄື້ນສຽງໃນອາກາດເນາະ. ເພາະສະນັ້ນແລ້ວ ອາຈານຈະເນັ້ນໆສູດຄວາມໄວຂອງສຽງໃນອາກາດຫັ້ນຈະຂຶ້ນກັບອຸນຫະພູມ ກໍຄື VT ເທົ່າກັບ V0 ບວກ 0.6 ຄູນ T ຫຼືອາດຈະຂຽນອີກສູດໜຶ່ງກໍຄື VT ເທົ່າກັບ 331 ກໍໄດ້ ເພາະວ່າ V0 ເທົ່າກັບ 331 ເດ້ ບວກໃຫ້ 0.6 ຄູນ T ຈັ່ງຊີ້ນະ. ຂຽນແບບນີ້ກໍໄດ້ ຫຼືຂຽນແບບເທິງກໍໄດ້ ແລ້ວແຕ່ ແລ້ວແຕ່ນະ. ຄວາມໄວຂອງສຽງ ນອກຈາກຈະຄິດໄລ່ຈາກສູດທີ່ອາຈານຂຽນຂຶ້ນມານີ້ແລ້ວ ເນື່ອງຈາກວ່າສຽງເປັນຄື້ນ ຖ້າຫາກວ່າເຮົາພິຈາລະນາໃນແວດລ້ອມດຽວກັນ ຢ່າງເຊັ່ນ ພິຈາລະນາສຽງຢູ່ໃນອາກາດຊີ້ນະ ເຮົາຍັງສາມາດຄິດໄລ່ຈາກຫຍັງ V ເທົ່າກັບ F ຄູນລຳດາໄດ້ເນາະ ຄືຄວາມໄວຂອງຄື້ນຫັ້ນນະ ຄວາມໄວໃນການແຜ່ລາມຂອງຄື້ນຫັ້ນນະ ຍັງສາມາດຄິດໄລ່ໄດ້ຈາກນີ້ຢູ່ເນາະ. F ກໍເທົ່າກັບອີ່ຫຍັງ F ກໍສາມາດຊອກຫາຈາກໂອເມກາເທົ່າກັບ 2 ປີ F ໄດ້ອີ່ຫຍັງເນາະ ຄືຍັງສາມາດໃຊ້ສູດເກົ່າໄດ້ຢູ່. ໂອເຄ ສຳລັບເນື້ອໃນກ່ຽວກັບຄື້ນສຽງໃນເບື້ອງຕົ້ນ ແມ່ນອາຈານຈະໃຫ້ປະມານນີ້ ຈະໄປເນັ້ນໆຢູ່ທີ່ສູດການຄິດໄລ່ຄວາມໄວຂອງຄື້ນສຽງໃນອາກາດຫັ້ນເນາະ. ສ່ວນມະໂນພາບກ່ຽວກັບຄື້ນສຽງໂຕນີ້ນີ້ ກໍຈະບໍ່ໄດ້ເນັ້ນຫຼາຍ ເພາະວ່າຄືອາຈານເວົ້າຫັ້ນແຫຼະ ເມື່ອເວົ້າເຖິງຄື້ນສຽງກໍຄືມັນບໍ່ມີໂຕຕົນ ເມື່ອບໍ່ມີໂຕຕົນຄືມັນຈະເປັນນາມມະທຳ ຄັນເປັນນາມມະທຳແລ້ວເຮົາອາດຈະມະໂນພາບໄດ້ຍາກ ແຕ່ນັ້ນແຫຼະ ກະບໍ່ໄດ້ເນັ້ນໂຕນີ້ເນາະ ໂຕທີ່ໄປເນັ້ນກໍຄືໂຕສູດຫັ້ນ ໂຕສູດນີ້ເນາະ. ບັດນີ້ການນຳໃຊ້ສູດ ແລະແມ່ນອາຈານຈະໃຫ້ເບິ່ງຕົວຢ່າງເນາະ ຕົວຢ່າງບົດເລກກ່ຽວກັບຄື້ນສຽງ ວ່າຕົວຢ່າງມັນມີແບບໃດແດ່ ຕົວຢ່າງມີແບບໃດແດ່. ຕົວຢ່າງມັນຈະບໍ່ຫຼາຍ ຕົວຢ່າງມັນຈະບໍ່ຫຼາຍ ແລະຕົວຢ່າງກ່ຽວກັບຄື້ນສຽງ ຄື້ນສຽງແບບທົ່ວໄປນີ້ນະ ທົ່ວໄປນະ ຕົວຢ່າງຄືຈະງ່າຍໆ ສະບາຍໆ ກໍຄືສູດທີ່ໃຊ້ກໍມີພຽງແຕ່ VT ກໍຄືຄວາມໄວຂອງສຽງຢູ່ອຸນຫະພູມໃດໜຶ່ງ ຈະເທົ່າກັບ V0 ບວກໃຫ້ 0.6 ຄູນ T ຊື່ໆ ແລະກະຍັງໃຊ້ປະສົມກັບຫຍັງ ປະສົມກັບໂຕນີ້ໄດ້ຄືເກົ່າຊີ້ນະເນາະ ຫຼື V ເທົ່າກັບຫຍັງ ລຳດາສ່ວນ T ໃຫຍ່ຢູ່ເນາະ. ບັດນີ້ຕົວຢ່າງທີໜຶ່ງ ກ່ຽວກັບຄື້ນສຽງ. ເຂົາເຈົ້າວ່າຢູ່ອຸນຫະພູມ 0 ອົງສາເຊ ຄວາມໄວຂອງສຽງໃນອາກາດແມ່ນ 331 ອັນນີ້ແມ່ນເຂົາເຈົ້າບອກມາເນາະ. ຈົ່ງຄິດໄລ່ຄວາມຍາວຂອງຄື້ນສຽງທີ່ມີຄວາມຖີ່ 450 ເຮີດ ແລະ ຢູ່ອຸນຫະພູມ 25 ອົງສາເຊ. ໝາຍຄວາມວ່າເຂົາເຈົ້າໃຫ້ເຮົາຄິດໄລ່ຄວາມຍາວຂອງຄື້ນສຽງ ຕອນທີ່ອາກາດມີອຸນຫະພູມ 25 ອົງສາເຊ ວ່າຄວາມຍາວຂອງຄື້ນສຽງເປັນຈັ່ງໃດ. ແນ່ນອນ ຄວາມຍາວຂອງຄື້ນສຽງຈະປ່ຽນໄປ ຖ້າຫາກຄວາມໄວຂອງຄື້ນສຽງປ່ຽນນະ. ຄວາມຍາວຂອງຄື້ນສຽງຕອນທີ່ຄວາມໄວຂອງສຽງເທົ່າກັບ 331 ຈະຕ່າງຈາກຄວາມຍາວຂອງຄື້ນສຽງຕອນທີ່ອາກາດເປັນ 25 ອົງສາເຊເນາະ. ເພາະວ່າຖ້າຫາກອາກາດມີອຸນຫະພູມປ່ຽນ ຄວາມໄວຂອງຄື້ນສຽງປ່ຽນ. ເມື່ອຄວາມໄວຂອງຄື້ນສຽງປ່ຽນ ຈະເຮັດໃຫ້ຄວາມຍາວຂອງຄື້ນສຽງປ່ຽນໄປນຳເດີ. ໂອເຄ ບັດນີ້ສຳລັບຂໍ້ນີ້ນີ້ ເຮົາຈະເຮັດຈັ່ງໃດ? ສຳລັບຂໍ້ນີ້ນີ້ ຄືເຮົາມີຂໍ້ມູນວ່າ V0 ຄືຄວາມໄວຂອງສຽງຕອນທີ່ອຸນຫະພູມ 0 ອົງສາເຊຫັ້ນ ຈະມີຄວາມໄວເທົ່າກັບ 331 ອັນນີ້ມັນເຂົາເຈົ້າບອກມາ. ຖ້າເຂົາເຈົ້າບໍ່ບອກມາ ກໍໃຫ້ເຮົາຮູ້ເອງໂລດ ເພາະວ່າອາຈານເວົ້າໄປແລ້ວເນາະ. ຈົ່ງຄິດໄລ່ຄວາມຍາວຂອງຄື້ນສຽງທີ່ມີຄວາມຖີ່ 450 ເຮີດ ກໍຄືເຮົາມີຄວາມຖີ່ເທົ່າກັບ 450 ເຮີດນະ ອຸນຫະພູມເທົ່າກັບ 25 ອົງສາເຊ ແລ້ວຊອກຫາຄວາມຍາວ. ລອງບອກອາຈານເບິ່ງດູ ໃຜກໍໄດ້ຢູ່ໃນຫ້ອງນີ້ ລອງບອກອາຈານເບິ່ງວ່າ ໃນການຄິດໄລ່ຄວາມຍາວຫັ້ນ ເຮົາຈະຄິດໄລ່ຈາກສູດໃດ? ຈະຄິດໄລ່ຈາກສູດໃດ? ຈະຄິດໄລ່ຈາກສູດໃດ? ຂໍ້ມູນແບບ ມີແບບນີ້ ເຮົາຈະຄິດໄລ່ຈາກສູດໃດຄວາມຍາວ? ສູດລຳດາເທົ່າ V ສ່ວນ F. ລຳດາເທົ່າ V ຖອນເອົາຈາກສູດ V ເທົ່າ F ຄູນລຳດາ. ກໍຄືລຳດາເທົ່າກັບ V ສ່ວນ F. ໂອເຄ ໂດຍ. ແລ້ວບັດນີ້ F ນີ້ເຮົາມີຢູ່ແລ້ວ 450 ເນາະ 450. V ນີ້ເຮົາເອົາ V ຕົວນີ້ໄດ້ບໍ່ ຫຼືຕ້ອງຊອກໃໝ່? ບໍ່ໄດ້ ຊອກໃໝ່. ຕ້ອງຊອກໃໝ່ເນາະ ເພາະວ່າເຮົາຕ້ອງເຂົ້າໃຈຈັ່ງຊີ້ ເວລາທີ່ເຮົາກຳນົດຂໍ້ມູນ ເຮົາຕ້ອງກຳນົດຈັ່ງຊີ້. ດຽວນີ້ນີ້ ເຂົາເຈົ້າຕ້ອງການຊອກຫາຄວາມໄວຂອງຄື້ນສຽງ ຢູ່ອຸນຫະພູມ 25 ອົງສາເຊ. ເວລາທີ່ເຮົາກຳນົດຂໍ້ມູນ ເຮົາຄວນກຳນົດໃຫ້ລະອຽດ ອາດຈະເປັນລຳດາທີ່ກໍໄດ້ ເພາະຄືອາຈານເວົ້ານີ້ແຫຼະ ວ່າຖ້າຄວາມໄວຂອງຄື້ນສຽງປ່ຽນ ຄວາມຍາວຂອງຄື້ນຈະປ່ຽນໄປນຳ. ຖ້າຫາກວ່າຄວາມໄວຂອງຄື້ນແມ່ນຫຍັງ ຫຼາຍ ຄວາມຍາວຂອງຄື້ນສຽງກໍຈະປ່ຽນ. ເມື່ອເຮົາກຳນົດຈັ່ງຊີ້ ເວລາທີ່ເຮົາຂຽນສູດ ໃຫ້ເຮົາໃສ່ແບບນີ້ ເຫັນບໍ່? ລຳດາຫ້ອຍ T ເທົ່າກັບ VT ຄືກັນ ບໍ່ແມ່ນ V0 ໃດ ອັນເນາະ ໃຫ້ຕ້ອງເບິ່ງຕົວນີ້. ເມື່ອເຮົາຕ້ອງໃຊ້ VT ເຮົາກໍຕ້ອງຊອກ VT ກ່ອນ ເຊິ່ງນັ້ນແຫຼະ VT ເທົ່າກັບ V0 ກໍຄື 331 ບວກໃຫ້ 0.6 ແລ້ວມາຄູນໃຫ້ອຸນຫະພູມຂອງອາກາດໃນຕອນນັ້ນ ກໍຄື 25 ອົງສາເຊ ແທນເປັນຫົວໜ່ວຍ 25 ອົງສາເຊເລີຍ ເທົ່າກັບ 331 ບວກຫຍັງ? 25 ຄູນ 0.6 ນີ້ອອກເທົ່າໃດ? 15. ຖືກຕ້ອງ 15 ຈື່ໄວ້ໂລດ. ອຸນຫະພູມຂອງອາກາດສ່ວນໃຫຍ່ເຂົາເຈົ້າຈະໃຫ້ມາເປັນ 25 ຫຼືອີ່ຫຍັງ 35 ບໍ? ໂອເຄ ອັນນີ້ແມ່ນ 25 ຄູນ 0.6 ອອກ 15 ເນາະ. ເມື່ອອອກ 15 ເຮົາຈະໄດ້ຄວາມໄວຂອງຄື້ນສຽງນະ ຢູ່ອຸນຫະພູມ 25 ອົງສາເຊນະ ຄວາມໄວຂອງຄື້ນສຽງຈະກາຍເປັນ 346 ເຫັນບໍ່? ແມັດຕໍ່ວິ. ເຫັນບໍ່ວ່າ ຖ້າຫາກວ່າອຸນຫະພູມຂອງສຽງຫຼາຍ ຄວາມໄວຂອງສຽງຈະຫຼາຍ. ຈາກເດີມແມ່ນຖ້າ 0 ອົງສາເຊ ຄືຂ້ອຍເຄື່ອນທີ່ໄດ້ພຽງແຕ່ 330 ແມັດໃນ 1 ວິ ແຕ່ເມື່ອອຸນຫະພູມສູງຂຶ້ນ ຂ້ອຍຈະເຄື່ອນທີ່ໄດ້ໄວຂຶ້ນ 346 ແມັດໃນ 1 ວິຊີ້ນະ. ໄດ້ ສະນັ້ນເຮົາຈະໄດ້ຄວາມຍາວຄື້ນກໍຄື ເທົ່າກັບຄວາມໄວກໍຄື 346 ຫານໃຫ້ 450 ອອກບໍ່? ຕາມຕົວເລກທີ່ອາຈານເອົາໃຫ້ເປັນຄຳຕອບຫັ້ນ 0.768 768 ເອົາແມັດ ຫົວໜ່ວຍຈະເປັນແມັດ ລັກສະນະປະມານນີ້ ລັກສະນະປະມານນີ້. ບັດນີ້ມາຂໍ້ທີສອງ ຂໍ້ທີສອງ ຂໍ້ທີສອງນີ້ສຳຄັນ. ເຮືອລຳໜຶ່ງລອຍນິ່ງຢູ່ໃນທະເລ ໄດ້ສົ່ງຄື້ນສັນຍານສຽງລົງໄປໃນທະເລ ແລະ ໄດ້ຮັບສັນຍານສຽງນັ້ນກັບມາໃນເວລາ 0.6 ວິ. ເມື່ອຄວາມໄວຂອງສຽງໃນນ້ຳທະເລມີຄ່າເທົ່າກັບ 1500 ແມັດຕໍ່ວິ, ຖາມວ່າບໍລິເວນນັ້ນເລິກເທົ່າໃດ? ຄືເຂົາເຈົ້າຖາມຫາຄວາມເລິກຂອງທະເລບໍລິເວນທີ່ເຮືອນະລອຍນິ່ງຢູ່. ອາຈານຈະແຕ້ມຮູບເຮືອຈັ່ງຊີ້ ແຕ້ມຮູບເຮືອຈັ່ງຊີ້ ໃຫ້ເຫັນພາບ. ກໍມີນ້ຳທະເລ ມີນ້ຳທະເລ. ຄືເຂົາເຈົ້າບອກວ່າເຮືອລຳນີ້ນີ້ໄດ້ສົ່ງສັນຍານສຽງ ກໍຄືໄດ້ສົ່ງຄື້ນສຽງລົງໄປໃນນ້ຳທະເລ ນະ ລົງໄປໃນນ້ຳທະເລ ແລະ ໄດ້ຮັບສັນຍານສຽງກັບມາໃນເວລາ 0.6 ວິ. ເຊິ່ງການທີ່ສຽງຈະກັບມາໄດ້ ແລະ ແມ່ນເຮົາຕ້ອງເຂົ້າໃຈວ່າສຽງທີ່ເຄື່ອນທີ່ອອກໄປນັ້ນ ສຽງທີ່ເຄື່ອນທີ່ອອກໄປນັ້ນ ມັນຈະໄປກະທົບກັບພື້ນຂອງທະເລກ່ອນ ຫຼັງຈາກນັ້ນມັນຈະດີດໂຕກັບ ເອີ້ນວ່າສະທ້ອນກັບ ສະທ້ອນກັບ. ກໍຄືເວລາຜ່ານໄປ 0.6 ວິ ຄົນທີ່ຢູ່ໃນເຮືອນີ້ນະ ໄດ້ຍິນສຽງ ໄດ້ຍິນສຽງ. ຖ້າຄວາມໄວຂອງສຽງທີ່ເຄື່ອນທີ່ໃນນ້ຳຫັ້ນເທົ່າກັບ 1500 ແມັດຕໍ່ວິ ຖາມວ່າບໍລິເວນນັ້ນເລິກເທົ່າໃດ? ຖາມຫາຄວາມເລິກໄດ໋ບາດນີ້. ຄັນຖາມຫາຄວາມເລິກແລ້ວ ເຮົາຊິໃສ່ສັນຍະລັກເປັນຫຍັງດີ? ແລ້ວເຮົາຊິຊອກຫຍັງນີ້ນະ? ລອງເບິ່ງນຳກັນເບິ່ງດູ. ຄວາມເລິກ ສົມມຸດອັນນີ້ເປັນກົ້ນທະເລຊະ ພື້ນທະເລ. ຄວາມເລິກສ່ວນໃຫຍ່ເຂົາເຈົ້າຈະໃສ່ເປັນ h ເປັນ h. ຂຽນຂໍ້ມູນທີ່ເຮົາມີກ່ອນ. ເຮົາມີ t ເທົ່າກັບ 0.6 ວິ. ເຮົາມີຄວາມໄວຂອງສຽງທີ່ເຄື່ອນທີ່ໃນນ້ຳ ເພາະວ່າເຂົາເຈົ້າສົ່ງສັນຍານສຽງລົງໄປຕາມນ້ຳເນາະ ເທົ່າກັບ 1500 ແມັດຕໍ່ວິ. ບໍລິເວນນັ້ນເລິກເທົ່າໃດ ຄືຖາມຫາ h. ເອ ຖ້າເປັນຈັ່ງຊີ້ ລອງຄິດແບບມົ້ວໆເບິ່ງດູ ລອງຄິດໆຄ່າວໆເບິ່ງດູວ່າ ເຮົາຈະໃຊ້ສູດໃດໃນການຊອກຫາ h. ລອງຄິດເບິ່ງດູ ຈະໃຊ້ສູດໃດ? ເຈນນີ້ເຂົ້າບໍ່ໄດ້ນີ້ ເຂົ້າລິງກໍບໍ່ໄດ້ຫວາ ເຈນນີ້. ເຮົາຈະໃຊ້ສູດໃດໃນການຊອກຫາ h? ຢ່າລືມວ່າສຽງທີ່ເຄື່ອນທີ່ໃນແວດລ້ອມໃດໜຶ່ງຈະເຄື່ອນທີ່ດ້ວຍຄວາມໄວຄົງຄ່າ. ເມື່ອເຄື່ອນທີ່ດ້ວຍຄວາມໄວຄົງຄ່າ ເຮົາສາມາດຊອກຫາມັນໄດ້ຈາກສູດໃດ? ຮະ ສູດໃດ? ໄດ້ບໍ່? ວັດຖຸທີ່ເຄື່ອນທີ່ດ້ວຍຄວາມໄວຄົງຄ່ານີ້ນະ ສາມາດຊອກຫາໄລຍະທີ່ມັນໄປໄດ້ຈາກສູດນີ້. h ນີ້ນະ ໝາຍເຖິງໄລຍະທີ່ສຽງໄປໄດ້ຕົວະ. ສຽງເຄື່ອນທີ່ຈາກເຮືອລົງໄປຫາພື້ນທະເລ. ເຮົາຢາກຮູ້ວ່າພື້ນທະເລເລິກເທົ່າໃດ ເຮົາກໍພຽງແຕ່ຊອກຫາ h ຊື່ໆ. ສະນັ້ນຈາກສູດເດີມທີ່ເຮົາເຄີຍຮຽນມາກ່ຽວກັບການເຄື່ອນທີ່ສະໝ່ຳສະເໝີ ເຮົາສາມາດນຳໃຊ້ກັບການເຄື່ອນທີ່ຂອງຄື້ນສຽງໄດ້ ເພາະວ່າສຽງກໍເຄື່ອນທີ່ສະໝ່ຳສະເໝີຄືກັນ. ເຮົາກໍພຽງແຕ່ແປງຈາກ s ເປັນ h ຊື່ໆ ແລ້ວແຕ່ບໍລິບົດນະ. ກໍຄືຈັ່ງຊີ້ແຫຼະ ຖ້າຫາກວ່າສຽງເຄື່ອນທີ່ຕາມລວງຕັ້ງ ເຮົາກໍໃສ່ປ່ຽນຈາກ s ເປັນ h. ຖ້າສຽງເຄື່ອນທີ່ຕາມລວງນອນ ເຮົາກໍໃສ່ s ເລີຍ ໄລຍະທີ່ມັນເຄື່ອນທີ່ໄປຕາມລວງນອນຫັ້ນນະ ປະມານນີ້ ແລ້ວແຕ່ບໍລິບົດ. ສະນັ້ນຈາກສູດດັ່ງກ່າວ ອາຈານຈະໃສ່ h ເທົ່າກັບ v ຄູນ t ຄືຈົບ. ລອງຄູນເບິ່ງດູວ່າ h ອອກບໍ່? h ເທົ່າກັບ v, v ແມ່ນ 1500 ຄູນໃຫ້ 0.6 ອອກເທົ່າໃດ? H ເທົ່າເທົ່າໃດ? ອອກບໍ່? 450 ຫັ້ນ. 1500 ຄູນ 0.6 ຕົວະອາຈານ. 1500 ຄູນ 0.6 ອອກບໍ່? ມັນອອກ 900. ອອກ 900 ຫວາ? ໂດຍ. ອອກ 900. 900 ນີ້ 900 ແມັດແມ່ນບໍ່? ລອງເອົາຫານສອງເບິ່ງດູ ອອກບໍ່ 450? ອອກ. ຖ້າຫານສອງຈະອອກ 450 ແລະ ຄຳຕອບກໍຄື 450. ບັດນີ້ຄຳຖາມຂອງເຮົາຄື ເປັນຫຍັງຕ້ອງຫານສອງ? ແມ່ນ. ໄດ້ ເຫັນບໍ່? ຄືຈັ່ງຊີ້ພວກຫຼານ ດຽວນີ້ນີ້ເຮົາຕ້ອງການຊອກຫາ H ກໍຄື H ນີ້ ຖ້າຫາກວ່າເຮົາຈະເວົ້າກໍຄື ເປັນໄລຍະທາງທີ່ສຽງເຄື່ອນທີ່ຈາກເຮືອໄປຫານ້ຳ ແມ່ນບໍ່? ສຽງເຄື່ອນທີ່ຈາກເຮືອໄປຫານ້ຳ ໄດ້ ເຮົາສາມາດຊອກຫາໄດ້ຈາກການເອົາຄວາມໄວຂອງສຽງຫັ້ນມາຄູນໃຫ້ກັບເວລາທີ່ສຽງໃຊ້ ຈະອອກເປັນໄລຍະທາງເລີຍ. ແຕ່ບັນຫາຄືເວລາທີ່ເຮົາຈັບມາໃຊ້ນີ້ນະ ເວລາອັນນີ້ນະ 0.6 ວິນີ້ນະ ລອງອ່ານໂຈດດີໆ ເວລາດັ່ງກ່າວນະ ເປັນເວລາທີ່ສຽງໃຊ້ເຄື່ອນທີ່ລົງ ແລະ ເຄື່ອນທີ່ຂຶ້ນ ແມ່ນຫຼືບໍ່ແມ່ນ? ໝາຍຄວາມວ່າ ເລີ່ມຕົ້ນຈາກການສົ່ງສັນຍານສຽງ ອາດຈະເປັນການຮ້ອງລົງໄປກໍໄດ້ ຫຼືອາດຈະເປັນການເຄາະເຮືອກໍໄດ້ ສຽງຈະເຄື່ອນທີ່ລົງ ແລະກໍເຄື່ອນທີ່ກັບຄືນມາຕົວະ ເຮົາຈຶ່ງໄດ້ຍິນສຽງ. ເຫັນບໍ່? ລອງອ່ານໂຈດເບິ່ງໃຫ້ດີ. ໄດ້ຮັບສັນຍານສຽງນັ້ນກັບມາໃນເວລາ 0.6 ວິ. ໝາຍຄວາມວ່າ 0.6 ວິນະ ເປັນເວລາທີ່ສຽງໃຊ້ເຄື່ອນທີ່ລົງ ແລະ ເຄື່ອນທີ່ຂຶ້ນ. ເຂົ້າໃຈຕິ? ເປັນເວລາທີ່ສຽງໃຊ້ເຄື່ອນທີ່ລົງ ແລະ ເຄື່ອນທີ່ຂຶ້ນ. ຖ້າຫາກວ່າເຮົາໃຊ້ເວລາທີ່ສຽງ ຖ້າຫາກວ່າເຮົາເອົາເວລາທີ່ສຽງໃຊ້ເຄື່ອນທີ່ລົງ ແລະ ເຄື່ອນທີ່ຂຶ້ນມາຄູນຫັ້ນ ໄລຍະທີ່ເຮົາໄດ້ນີ້ນະ ຈະເປັນໄລຍະທີ່ສຽງເຄື່ອນທີ່ລົງ ບວກໄລຍະທີ່ສຽງເຄື່ອນທີ່ຂຶ້ນນຳ ເຊິ່ງຖືກຕ້ອງແລ້ວ ມັນຈະອອກເປັນ 900 ໄດ້ບໍ່? ແຕ່ຖ້າເຮົາຢາກຮູ້ພຽງແຕ່ໄລຍະທີ່ສຽງເຄື່ອນທີ່ລົງລ້າໆນີ້ ກໍຄືໄລຍະຄວາມເລິກຂອງທະເລຫັ້ນ ເຮົາກໍຕ້ອງເອົາເວລາເຄິ່ງໜຶ່ງ ແມ່ນຕະ ເວລານີ້ ເວລາທີ່ສຽງໃຊ້ ເຮົາກໍຕ້ອງເອົາເຄິ່ງໜຶ່ງ ເຄິ່ງໜຶ່ງເຮົາກໍຕ້ອງເອົາມາຫານສອງ. ນີ້ເປັນເຫດຜົນວ່າເປັນຫຍັງຈຶ່ງຕ້ອງຫານສອງ ເຂົ້າໃຈຕິ? ອັນນັ້ນເປັນຈັ່ງຊີ້. ອາຈານ ທີນີ້ລາວເຂົ້າບໍ່ໄດ້ເດີ. ແລ້ວເປັນຈັ່ງໃດລະ? ເຂົ້າຕາມລິງ. ແມ່ນ ມັນເຂົ້າບໍ່ໄດ້ ເພາະວ່າມັນຕ້ອງໄດ້ ມັນໃຫ້ຕັ້ງ ຄ້າຍໆວ່າມັນໃຫ້ເອົາເມວມາຕັ້ງຊູມໃໝ່ຫັ້ນນະ. ແລ້ວທີນີ້ລາວເອົາເມວມາໃສ່ແລ້ວ ແຕ່ວ່າໂທລະສັບໜ່ວຍໃໝ່ລາວຫັ້ນ ມັນບໍ່ມີແອັບຂອງຈີເມວ ແລ້ວມັນບໍ່ສົ່ງລະຫັດເຂົ້າໃຫ້ ແລ້ວມັນຢູ່ໜ່ວຍເກົ່າ ໂທລະສັບໜ່ວຍເກົ່າລາວພີ້. ກໍຄື ໄດ້ເຂົ້າບໍ່ໄດ້. ແນະ ຄັນຫາກວ່າຕ້ອງການຈະເບິ່ງແທ້ໆ ກໍອາດຈະໄດ້ເບິ່ງວິດີໂອຄືນ ຖ້າຫາກວ່າດຸໄດ້ ອາດຈະລອງຕັ້ງໄວ້ສຳລັບຊົ່ວໂມງໜ້າເນາະ. ຊົ່ວໂມງນີ້ກໍຊິບໍ່ໄດ້ຮຽນໜັກດອກ ກໍຊິປະມານນີ້ແຫຼະ. ຂໍ້ສອງນີ້ມີຄຳຖາມຫຍັງຢາກຖາມບໍ່? ມິນມີບໍ່? ເຮັດໃຫ້ໜ້າພວກຫຼານຂຶ້ນມາໜ້າຈໍນີ້ເຮັດຈັ່ງໃດ? ອໍ ໄດ້ລະ. ມີຄຳຖາມຖາມບໍ່? ບໍ່ມີ. ລອງໄປເບິ່ງຂໍ້ໃໝ່ເບິ່ງ ຄືມັນຊິບໍ່ຍາກດອກ. ລອງເບິ່ງຂໍ້ໃໝ່ເບິ່ງເດີ. ຂໍ້ທີສາມ ຄົນຜູ້ໜຶ່ງຢືນຢູ່ຕໍ່ໜ້າຜາ ແລະ ຫ່າງຈາກໜ້າຜາໄລຍະໃດໜຶ່ງ ແລ້ວຍິງປືນຂຶ້ນຟ້າ ປາກົດວ່າໄດ້ຍິນສຽງສະທ້ອນກັບມາພາຍຫຼັງທີ່ຍິງແລ້ວ 1.2 ວິ. ໝາຍຄວາມວ່າຍິງຕຶ້ມ ເວລາຜ່ານໄປ 1.2 ວິ ຈະໄດ້ຍິນສຽງສະທ້ອນກັບ ຈະໄດ້ຍິນສຽງສະທ້ອນກັບ. ສົມມຸດວ່າອຸນຫະພູມຂອງອາກາດເວລານັ້ນເທົ່າກັບ 35 ອົງສາ. ຖາມວ່າໜ້າຜານະຢູ່ຫ່າງຈາກຄົນຜູ້ນັ້ນເທົ່າໃດ? ກຳນົດໃຫ້ຄວາມໄວຂອງສຽງໃນອາກາດ ຕອນທີ່ອາກາດມີອຸນຫະພູມ 0 ອົງສາເຊນະ ສຽງມີຄວາມໄວເທົ່າກັບ 331.5 ແມັດຕໍ່ວິ. ເອົາມາໃຫ້ຍາກອີກແລ້ວເນາະ. ຄືເຫດການມັນເປັນແບບນີ້ ຍົກຕົວຢ່າງ ອັນນີ້ແມ່ນໜ້າຜາຊະ ອັນນີ້ຄືໜ້າຜາເນາະ. ຄົນຜູ້ໜຶ່ງຢືນຢູ່ນີ້ ຢືນຢູ່ ແລ້ວຍິງປືນຂຶ້ນ ຕຶ້ມ. ເວລາທີ່ຍິງປືນຂຶ້ນ ຍິງຕຶ້ມ ກໍຄືເຮົາຈະໄດ້ຍິນສຽງທັນທີ. ແຕ່ຖ້າຫາກວ່າເຮົາຢືນຢູ່ໃນໜ້າຜາ ຫຼື ຢືນຢູ່ຕໍ່ໜ້າຖ້ຳກໍແລ້ວແຕ່ ເຮົາຈະໄດ້ຍິນສຽງອີກບາດໜຶ່ງ ເນື່ອງຈາກການສະທ້ອນຂອງສຽງ. ຄືສຽງນີ້ເມື່ອມັນເຄື່ອນທີ່ໄປຕຳໃສ່ກັບສິ່ງກີດຂວາງ ສຽງເມື່ອຕຳໃສ່ກັບສິ່ງກີດຂວາງ ມັນຈະສະທ້ອນກັບ. ເມື່ອມັນສະທ້ອນກັບ ແນ່ນອນເຮົາຈະໄດ້ຍິນສຽງ ເກີດຈາກການສະທ້ອນຂອງມັນຫັ້ນເນາະ. ຄືໃນເຫດການຂໍ້ 3 ນີ້ ເຂົາເຈົ້າເວົ້າວ່າ ເມື່ອລາວຍິງປືນຂຶ້ນຟ້າ ປາກົດວ່າໄດ້ຍິນສຽງສະທ້ອນກັບມາພາຍຫຼັງທີ່ຍິງປືນໄປແລ້ວ 1.2 ວິ. ຖາມວ່າໜ້າຜາຫັ້ນນະ ໜ້າຜາຫ່າງຈາກລາວເທົ່າໃດ? ໂຕນີ້ນີ້ເຂົາເຈົ້າຖາມຫາຫຍັງໂຕນີ້? ຖາມຫາຫຍັງ? ຫາ ຄວາມຍາວ. ຄວາມຍາວກໍໄດ້. ຖາມຫາໄລຍະຫ່າງຈາກລາວຫາໜ້າຜາ. ອາດຈະໃສ່ເປັນ S ກໍໄດ້ ໃສ່ເປັນ L ກໍໄດ້ ແລ້ວແຕ່. ໄລຍະຫ່າງຈາກລາວຫາໜ້າຜານີ້ ອາຈານຈະເອີ້ນວ່າເປັນໄລຍະທາງທີ່ສຽງໃຊ້ເຄື່ອນທີ່ຈາກລາວຫາໜ້າຜາໄດ້ບໍ່? ເປັນໄລຍະທາງທີ່ສຽງເຄື່ອນທີ່ຈາກລາວຫາໜ້າຜາ. ເມື່ອເຮົາຖືວ່າ ເຮີ້ຍ ໄລຍະຫ່າງຈາກລາວຫາໜ້າຜານະ ມັນຕ້ອງເທົ່າກັບໄລຍະທາງທີ່ສຽງເຄື່ອນທີ່ຈາກລາວຫາໜ້າຜາ. ເມື່ອເຮົາເຂົ້າໃຈຈັ່ງຊີ້ນະ ເຮົາຈະໄດ້ວ່າ S ຫັ້ນນະ ກໍຈະເທົ່າກັບ V ຄູນ T ເລີຍ. V ກໍຄືຄວາມໄວຂອງສຽງ, T ໂຕນີ້ລະແມ່ນເວລາເນາະ, ຢ່າໄປຫຼົງກັບອຸນຫະພູມໄດ໋. T ໂຕນີ້ແມ່ນເວລາເນາະ ຊື່ໆ. ແລ້ວບັດນີ້ເນື່ອງຈາກວ່າອາກາດໃນຕອນນັ້ນມີອຸນຫະພູມ 35 ອົງສາເຊ, ແນ່ນອນຄວາມໄວຂອງມັນກໍຕ້ອງມີຄ່າໃດໜຶ່ງທີ່ບໍ່ແມ່ນໂຕນີ້. ສະນັ້ນແລ້ວເຮົາຕ້ອງຄິດໄລ່ຄວາມໄວຂອງສຽງໃນຂະນະນັ້ນ, ຄວາມໄວຂອງສຽງໃນຂະນະນັ້ນນະ. ອາຈານຈະເອີ້ນວ່າ VT ຊະ ເພາະເປັນຄວາມໄວຂອງສຽງຢູ່ອຸນຫະພູມ T. VT ກໍຕ້ອງເທົ່າກັບ V0 ບວກໃຫ້ 0.6 ຄູນ T. V0 ລະແມ່ນຫຍັງ? 331.5 ບວກໃຫ້ 0.6 ແລ້ວຄູນ T, ຄູນ T ຄືຄູນ 35 ຫັ້ນ. ລອງຄູນກັນເບິ່ງ ເຮົາຈະໄດ້ VT ເທົ່າກັບເທົ່າໃດ? 331.5 ບວກ 0.6 ຄູນ 35 ຕົວເລກຕົວນີ້ອອກຢູ່ 18 ບໍ່? ໂອ້ ອອກ 21 ວ່ະ ອອກ 21 ເນາະ 21. ເອົາ 21 ມາບວກໃຫ້ກັບ 331.5 ອອກຢູ່ 352.5 ເທົ່າກັບ 352.5 ແມັດຕໍ່ວິ. ນີ້ແມ່ນຄວາມໄວຂອງສຽງໃນຂະນະນັ້ນ ໃນຕອນທີ່ລາວຍິງປືນເນາະ. ບາດນີ້ເຮົາໄດ້ແລ້ວຄວາມໄວຂອງສຽງ. ເວລາເດ? ເວລານີ້ເຮົາຊິເອົາໂຕນີ້ເລີຍບໍ່ ຫຼືວ່າເອົາມັນໄປຫານສອງ? ຈະເອົາໂຕນີ້ ຫຼືວ່າເຮົາຈະເອົາມັນໄປຫານສອງ? ເອົາແນວໃດດີ? ບໍ່ຫານ. ບໍ່ຫານບໍ? ບໍ່ຫານກໍຄືໃຊ້ໂຕນີ້ເລີຍ ແມ່ນບໍ່? ເທົ່າກັບ V V ແມ່ນ 352.5 ຄູນໃຫ້ກັບ 1.2 S ເທົ່າກັບເທົ່າໃດ? ຄູນໃຫ້ອາຈານເບິ່ງດູ. 423. 423 ແມັດ ຕົວເລກກະສຳພັນງາມອີກ 423 ແມັດ ໝາຍຄວາມວ່າໜ້າຜານະ ຫ່າງຈາກລາວຢູ່ 423 ແມັດ. ຄຳຕອບນີ້ເປັນຄຳຕອບທີ່ຜິດເດີມິນ ເພາະວ່າເວລາໂຕນີ້ນີ້ເຮົາຕ້ອງຫານ. ເປັນຫຍັງເຮົາຄືຫານ? ຄວາມເຂົ້າໃຈແມ່ນໃຫ້ເຂົ້າໃຈແບບຂໍ້ເທິງເລີຍ. ດຽວນີ້ນີ້ S ນີ້ນະ ເຮົາຖືວ່າແມ່ນໄລຍະທາງທີ່ສຽງເຄື່ອນທີ່ຈາກຄົນໄປຫາໜ້າຜາ. ເມື່ອ S ເປັນໄລຍະທາງທີ່ສຽງເຄື່ອນທີ່ຈາກຄົນໄປຫາໜ້າຜາຫັ້ນ ເວລາ ເຮົາກໍຕ້ອງເອົາເວລາທີ່ສຽງໃຊ້ເຄື່ອນທີ່ຈາກຄົນໄປຫາໜ້າຜາເຊັ່ນກັນ. ເຊິ່ງຖ້າຫາກວ່າເຮົາກັບມາອ່ານໂຈດດີໆ ເຮົາຈະເຫັນວ່າ 1.2 ວິນີ້ນະ ເປັນເວລາທີ່ສຽງໃຊ້ເຄື່ອນທີ່ຈາກຄົນໄປຫາໜ້າຜາ ແລ້ວກັບຄືນມາຫາຄົນອີກໄດ໋ຫັ້ນ ເຫັນບໍ່? ລອງອ່ານເບິ່ງແມ. ຄົນຜູ້ໜຶ່ງຢືນຢູ່ຕໍ່ໜ້າຜາ ຫ່າງຈາກໜ້າຜາໄລຍະໃດໜຶ່ງ. ລາວຍິງປືນຂຶ້ນຟ້າ, ປາກົດວ່າລາວໄດ້ຍິນສຽງສະທ້ອນກັບມາພາຍຫຼັງທີ່ຍິງປືນແລ້ວ 1.2 ວິ. ໝາຍຄວາມເມື່ອຍິງຕຶ້ມ ສຽງຈະເຄື່ອນທີ່ໄປ. ແນ່ນອນມັນໃຊ້ເວລາໃດໜຶ່ງຢູ່ແລ້ວໃນການເຄື່ອນທີ່. ເມື່ອເຄື່ອນທີ່ໄປ, ເມື່ອໄປຕຳໃສ່ໜ້າຜາ ຖາມວ່າ ໜ້າຜາ ບໍ່ແມ່ນໜ້າຜາ, ຕຳໃສ່ໜ້າຜາ ຖາມວ່າເຮົາຈະໄດ້ຍິນສຽງບໍ່? ຍັງເທື່ອ, ມັນຕ້ອງສະທ້ອນກັບມາກ່ອນ, ເຊິ່ງມັນຕ້ອງໃຊ້ເວລາໃດໜຶ່ງອີກຄືກັນ. ເຊິ່ງເວລາລວມລະແມ່ນ 1.2 ວິ. ສະນັ້ນເຮົາຕ້ອງເອົາເວລາໂຕນີ້ນີ້ມາຫານສອງ ເນື່ອງຈາກວ່າ S ທີ່ເຮົາຕ້ອງການຢາກໄດ້ຫັ້ນນະ ແມ່ນໄລຍະທາງທີ່ມັນໄປຊື່ໆ ເຫັນບໍ່? ສະນັ້ນແລ້ວເວລານີ້ເຮົາຕ້ອງເອົາມາຫານສອງ, ຖ້າຫາກວ່າມີການສະທ້ອນ ຕ້ອງເອົາມາຫານສອງ ຫານສອງ ແບບນີ້ ຫານສອງ ເຮົາຈະໄດ້ S ເທົ່າກັບເທົ່າໃດ? ຫານສອງ 211.5 211.5. ໄລຍະຫ່າງຈາກລາວຫາໜ້າຜານີ້ແມ່ນສ່ຳນີ້ຊື່ໆໃດ໋ ບໍ່ໄດ້ໄກຂະໜາດນັ້ນ ບໍ່ໄດ້ໄກຂະໜາດນັ້ນ. ອັນນີ້ແມ່ນລັກສະນະຂອງບົດເລກກ່ຽວກັບຄື້ນສຽງເນາະ ເຊິ່ງຈາກບົດເລກເຮົາຈະເຫັນວ່າ ມັນຈະໄປເວົ້າເຖິງການສະທ້ອນຂອງຄື້ນສຽງນຳ. ສຽງນີ້ຄືທີ່ອາຈານໄດ້ເວົ້າຂ້າງເທິງຫັ້ນແຫຼະ, ຖ້າຫາກມັນເຄື່ອນທີ່ໄປຕຳໃສ່ໜ້າຜາເນາະ ຫຼືວ່າເຄື່ອນທີ່ໄປຕຳໃສ່ກັບສິ່ງກີດຂວາງນີ້ນະ, ສຽງມັນຈະເກີດການສະທ້ອນກັບ. ສຽງມັນຈະເກີດການສະທ້ອນກັບ. ເມື່ອສຽງເກີດການສະທ້ອນກັບ ກໍຄືເຮົາຈະໄດ້ຍິນສຽງນັ້ນເກີດຂຶ້ນອີກເທື່ອໜຶ່ງ ຫຼື ສອງເທື່ອ ແລ້ວແຕ່. ນີ້ຄືເຫດຜົນວ່າເປັນຫຍັງຫ້ອງອັດສຽງ ເພິ່ນຈຶ່ງພະຍາຍາມເຮັດໃຫ້ຝາຫ້ອງເປັນລັກສະນະບໍ່ພຽງ ບໍ່ລຽບ, ເພາະວ່າຖ້າຫາກວ່າຝາລຽບຫັ້ນ ສຽງຈະສະທ້ອນໄດ້ດີທີ່ສຸດ. ເມື່ອສຽງສະທ້ອນ ກໍແນ່ນອນມັນຈະມາເຂົ້າໄມອີກບາດໜຶ່ງ. ເມື່ອສຽງເຂົ້າໄມ ແນ່ນອນສຽງກໍຈະພ້ຽນໄປອີກແບບໜຶ່ງຊີ້ນະ. ເຫັນບໍ່? ຖ້າຫາກເຮົາສັງເກດຄືຫ້ອງທີ່ເຂົາເຈົ້າອັດສຽງ ຫຼື ຫ້ອງທີ່ເຂົາເຈົ້າໃຊ້ສຽງ ເຂົາເຈົ້າຈະເຮັດໃຫ້ຝາຫັ້ນນະບໍ່ລຽບ ໂດຍການເອົາຫຍັງໄປໃສ່? ສັງເກດຢູ່ບໍ່? ເອົາຫຍັງໄປໃສ່? ແຜງໄຂ່ຫວາ? ແຜງໄຂ່ກໍໄດ້ ເຮັດແນວໃດກໍໄດ້ ຂໍແຕ່ບໍ່ໃຫ້ຝາມັນລຽບເກີນໄປ ເພາະຖ້າຝາມັນລຽບ ສຽງຈະສະທ້ອນກັບຄືນຕຳແໜ່ງເດີມໄດ້ດີທີ່ສຸດນະ. ບາງຄົນອາດຈະເອົາແຜງໄຂ່ ບາງຄົນອາດຈະເອົາອັນອື່ນ ເຊິ່ງມີລັກສະນະຄ້າຍໆແຜງໄຂ່ຫັ້ນນະ. ນັ້ນຄືເຫດຜົນ ຖ້າຫາກວ່າເຮົາໄປເບິ່ງຢູ່ໃນໂຮງໜັງ ລອງສັງເກດເບິ່ງຝາຂອງໂຮງໜັງແດ່ວ່າມັນເປັນຈັ່ງໃດເນາະ. ເຊິ່ງນັ້ນແຫຼະ ມັນຈະເກັບສຽງຄ່ອນຂ້າງດີ. ອັນນີ້ກະແມ່ນໃຊ້ຄວາມຮູ້ກ່ຽວກັບສຽງເນາະ ເວົ້າໃຫ້ຟັງແບບນັ້ນເນາະ. ຕົວໃດທີ່ອະທິບາຍເຖິງຕົວຈິງໃນຊີວິດປະຈຳວັນໄດ້ ກະຊິອະທິບາຍເນາະ. ບັດນີ້ມາລອງເບິ່ງນີ້ເບິ່ງດູ ນີ້ ຖ້າເຫັນຟ້າເຫຼື້ອມ ແລະ ໄດ້ຍິນສຽງຟ້າຮ້ອງໃນເວລາ 5 ວິຕໍ່ມາ, ຈົ່ງຊອກຫາວ່າຈຸດທີ່ຟ້າຮ້ອງຢູ່ຫ່າງຈາກຈຸດທີ່ໄດ້ຍິນເທົ່າໃດ ເມື່ອຄວາມໄວຂອງສຽງໃນອາກາດເວລານັ້ນເທົ່າກັບ 340 ແມັດຕໍ່ວິ. ກໍຄືເຮົາຮູ້ເວລາເທົ່າກັບ 5 ວິ. ຄວາມໄວຂອງສຽງເທົ່າກັບ 340 ແມັດຕໍ່ວິ. ຊອກຫາຫຍັງນີ້? ຟ້າຮ້ອງ. ອາຈານແຕ້ມຟ້າຮ້ອງ. ຄົນເຮົາຢືນຟັງຢູ່ນີ້ ຟ້າຮ້ອງ. ເຂົາເຈົ້າຖາມວ່າ ເຂົາເຈົ້າເວົ້າວ່າ ຖ້າຟ້າເຫຼື້ອມ ແລະ ໄດ້ຍິນສຽງຟ້າຮ້ອງໃນເວລາ 5 ວິຕໍ່ມາ. ຫຼັງຈາກຟ້າເຫຼື້ອມຟຶບ 5 ວິຕໍ່ມາແລ້ວຈຶ່ງໄດ້ຍິນສຽງທີ່ຟ້ານັ້ນຮ້ອງ. ເຊິ່ງຕາມປົກກະຕິມັນຈະເປັນຈັ່ງຊັ້ນ, ເຮົາຈະເຫັນຟ້າເຫຼື້ອມກ່ອນ ກ່ອນທີ່ຟ້າຈະຮ້ອງ. ເນື່ອງຈາກຫຍັງຮູ້ບໍ່? ເນື່ອງຈາກແສງ ໄວກ່ອນສຽງ. ໄວກ່ອນສຽງ ຖືກຕ້ອງ. ແສງເຄື່ອນທີ່ດ້ວຍຄວາມໄວ 3 ຫຍັງ? 3 ຄູນ 10 ກຳລັງ 8 ແມັດຕໍ່ວິເນາະ. ສຽງເຄື່ອນທີ່ຊ້າກວ່າ, ສະນັ້ນເຮົາຈະໄດ້ຍິນ ເຮົາຈະເຫັນແສງກ່ອນ, ຫຼັງຈາກນັ້ນຈຶ່ງໄດ້ຍິນສຽງເນາະ. ໂອເຄ ອັນນັ້ນເປັນເຫດການຕົວຈິງ. ຖາມວ່າຈຸດທີ່ຟ້າຮ້ອງຢູ່ຫ່າງຈາກຈຸດທີ່ໄດ້ຍິນເທົ່າໃດ? ກໍຄືອາດຈະ ຖ້າຫາກວ່າຕາມເຫດການຂອງຮູບ ກໍຄືຖາມຫາໄລຍະຫ່າງຈາກຈຸດທີ່ໄດ້ຍິນສຽງຫາຈຸດຟ້າຮ້ອງ. ຖ້າຫາກວ່າຕຳແໜ່ງອັນນີ້ເປັນຕຳແໜ່ງຟ້າຮ້ອງ ຖາມຫາໄລຍະອັນນີ້ນີ້ເນາະ, ຖາມຫາໄລຍະອັນນີ້ນີ້. ເຊິ່ງໄລຍະຕາມລວງນອນນີ້ ສ່ວນໃຫຍ່ໃຫ້ເຮົາໃສ່ S ເອົາເນາະ, ໄລຍະຕາມລວງຕັ້ງໃຫ້ໃສ່ເປັນ H ເນາະ. ລອງເບິ່ງດູວ່າຄຳຕອບ 1,700 ແມັດຫັ້ນມາຈາກໃສ? S ເທົ່າກັບຫຍັງ? S ເທົ່າກັບ V ຄູນ T. ໄລຍະຫ່າງຈາກສຽງມາຫາຄົນ ກໍຕ້ອງເອົາຄວາມໄວຂອງສຽງຄູນໃຫ້ເວລາທີ່ມັນໃຊ້ ຄືເກົ່າ ທຳມະດາເນາະ. ດຽວນີ້ຄວາມໄວເຂົາເຈົ້າໃຫ້ເຮົາມາແລ້ວ ບໍ່ຈຳເປັນຕ້ອງໄປໄລ່ຕື່ມເນາະ, ເພາະເຂົາເຈົ້າບອກວ່າຂະນະນັ້ນອາກາດ ຄວາມໄວຂອງສຽງໃນອາກາດແມ່ນເທົ່າກັບ 340 ແມັດຕໍ່ວິ ຄູນໃຫ້ເວລາ. ຖ້າເຮົາຄູນຫ້ານີ້ອອກຕົວນີ້ບໍ່? ຫຼືຫານສອງກ່ອນຈຶ່ງອອກຕົວນີ້? ອອກ ຄູນຫ້າແລ້ວອອກເລີຍ ແມ່ນບໍ່? ໝາຍຄວາມຫຍັງ? ໝາຍຄວາມວ່າເວລານີ້ບໍ່ຈຳເປັນຕ້ອງຫານສອງ. ຄຳຖາມຄື ແລ້ວເປັນຫຍັງຄືບໍ່ຫານ? ເປັນຫຍັງຄືບໍ່ຫານ? ມີໃຜຕອບໄດ້ນະ? ຮູ້ວ່າເປັນຫຍັງຄືບໍ່ຫານ? ແລ້ວເປັນຫຍັງກໍລະນີຂ້າງເທິງຈຶ່ງຫານ? ຈຸດນີ້ເປັນຈຸດທີ່ນັກຮຽນມັກຈະສັບສົນ, ມັກຈະຖາມວ່າ ອາຈານ ຕ້ອງຫານບໍ່ ຫຼືວ່າບໍ່ຫານ ຊີ້ນະ. ຄືເຮົາຕ້ອງເຂົ້າໃຈ ມັນເປັນຍ້ອນວ່າມັນໄດ້ຍິນສຽງເລີຍທີ່ຈະ ເພາະວ່າແສງມາແລ້ວ ແລ້ວສຽງມາພ້ອມ ແຕ່ວ່າບໍ່ໄດ້ຍິນແບບສະທ້ອນກັບມາຄືນຫັ້ນນະ. ໂອເຄ ມັນມີຄີເວີດຢູ່ໃນຫັ້ນ. ຖ້າຫາກສະທ້ອນ ແລະແມ່ນເຮົາເອົາມາຫານ. ຄືຖ້າຫາກເຮົາມະໂນພາບເຫດການນີ້ນະ, ສຽງນີ້ນະ ເຄື່ອນທີ່ຈາກຈຸດຟ້າເຫຼື້ອມ ອາຈານຈະໃສ່ເປັນຈຸດ A ຊະ, ມາຫາຈຸດທີ່ເຮົາໄດ້ຍິນ ອາຈານໃສ່ຈຸດ B. ສຽງນີ້ເຄື່ອນທີ່ຈາກ A ໄປຫາ B ໂດຍກົງ ແມ່ນຫຼືບໍ່ແມ່ນ? ສຽງເຄື່ອນທີ່ຈາກ A ໄປຫາ B ມາຫາ B ໂດຍກົງ. ເຊິ່ງມັນໃຊ້ເວລາເທົ່ານີ້ ເຮົາກໍພຽງໃຊ້ສູດທຳມະດາ ຕ້ອງການຊອກຫາໄລຍະຫ່າງຈາກຈຸດທີ່ເກີດສຽງຫາຈຸດໄດ້ຍິນ ເຮົາກໍພຽງແຕ່ໃຊ້ຄວາມໄວຂອງສຽງຫັ້ນມາຄູນໃຫ້ກັບເວລາທີ່ສຽງໃຊ້. ສຽງເຄື່ອນທີ່ຈາກໃສຫາໃສລະ? ສຽງເຄື່ອນທີ່ຈາກ A ໄປຫາ B ກໍຕ້ອງໃຊ້ເວລາທີ່ສຽງໃຊ້ຈາກ A ຫາ B ຫັ້ນ. ລອງອ່ານເບິ່ງແມ່ນີ້ ເວລາ 5 ວິນີ້ນະ ແມ່ນເວລາທີ່ສຽງໃຊ້ເຄື່ອນທີ່ຈາກຈຸດຟ້າຮ້ອງມາຫາຫູເຮົາ ແມ່ນບໍ່? ໄດ້ ຄືເຮົາຕ້ອງເຂົ້າໃຈວ່າໂຕ T ຢູ່ໃນສູດ S ເທົ່າກັບ V ຄູນ T ນະ ໂຕ T ໂຕນີ້ນະ ແມ່ນເວລາທີ່ສຽງໃຊ້ເຄື່ອນທີ່. ຖ້າຫາກວ່າເຮົາເອົາເວລາທີ່ສຽງໃຊ້ເຄື່ອນທີ່ຈາກ A ຫາ B ມາຄູນກັບ V, S ກໍຊິເປັນໄລຍະຈາກ A ຫາ B. ແຕ່ຖ້າຫາກວ່າເຮົາເອົາເວລາທີ່ສຽງໃຊ້ເຄື່ອນທີ່ຈາກ A ໄປ B ແລ້ວກັບມາ A ອີກນີ້ນະ S ກໍສະແດງວ່າຫຍັງ? ສະແດງວ່າເປັນໄລຍະຈາກ A ໄປ B ແລ້ວມາບວກໄລຍະຈາກ B ໄປ A ລັກສະນະນີ້. ເຮົາຕ້ອງເຂົ້າໃຈຄວາມໝາຍຂອງສູດແບບນັ້ນເດີ ວ່າເພື່ອທີ່ຈະໄດ້ບໍ່ສັບສົນວ່າ ເຮີ້ຍ ເປັນຫຍັງຄືຫານ ເປັນຫຍັງຄືບໍ່ຫານເນາະ. ອັນນີ້ແມ່ນຕົວຢ່າງສຳລັບຂໍ້ 4 ກໍຄືສູດທີ່ເຮົາໃຊ້ກໍຍັງເປັນສູດທຳມະດາຢູ່ເນາະ ສູດທຳມະດາ. ຂໍ້ທີ 5 ຂໍ້ທີ 6 ຂໍ້ທີ 5 ຂໍ້ທີ 6 ອັນນີ້ນີ້ລອງໄລ່ເບິ່ງເອງເບິ່ງດູວ່າ ໂອເຄ ລອງໄລ່ເບິ່ງເອງເບິ່ງດູວ່າອອກຄືກັນບໍ່? ຂໍ້ 5 ກັບຂໍ້ 6 ເອົາຂໍ້ 5 ຫັ້ນກ່ອນຊະ ຂໍ້ 5 ຫັ້ນກ່ອນ ຈັກປະມານ 5 ນາທີ. ລອງໄລ່ເບິ່ງເດີ ແມັກ ເບັນ ປູນາ ມິນ ລອງໄລ່ເບິ່ງເອງເບິ່ງ. ຂໍ້ 6 ນີ້ມີຄຳຕອບໃຫ້ພ້ອມ ຂໍ້ 6 ມີຄຳຕອບໃຫ້ພ້ອມ ສາມາດໄລ່ເບິ່ງໄດ້. ໂອ້ ຊາລານີ້ບໍ່ໄດ້ເຂົ້າເລີຍແມ່ນບໍ່ນີ້? ຊາລາກໍເຂົ້າບໍ່ໄດ້ບໍ່ ຫຼືໃດ? ລອງໄລ່ເບິ່ງເດີ. ຂໍ້ 5 ແມ່ນບໍ່ໄດ້ມີຄຳຕອບໃຫ້ ພຽງແຕ່ພວກຫຼານລອງໄລ່ເບິ່ງວ່າມັນອອກຄືກັນບໍ່. ເປັນຈັ່ງໃດ ອອກແລ້ວບໍ່? ມິນໄດ້ແກ້ບໍ່? ອອກ 75. ອອກເທົ່າໃດ? 75 ບໍ່? ແມ່ນ. ເບນອອກຄືກັນບໍ່? ປູນາ ແມັກ ອອກຄືກັນບໍ່? ໂດຍ. ຂໍ້ນີ້ເຫດການຈະຄືກັນກັບຂໍ້ເທິງແມ່ນບໍ່? ຟ້າເຫຼື້ອມຢູ່ຈຸດໜຶ່ງ ກໍຄື ແລ້ວເຮົາກໍຈະໄດ້ຍິນສຽງຟ້າຮ້ອງຕາມມາ ສະແດງວ່າສຽງດັ່ງກ່າວບໍ່ໄດ້ສະທ້ອນເນາະ. ມັນຕ່າງຈາກຂໍ້ເທິງຢູ່ບ່ອນວ່າເຂົາເຈົ້າບໍ່ໄດ້ໃຫ້ຄວາມໄວມາເລີຍ ກໍຄືໃນການຄິດໄລ່ໄລຍະຫ່າງຈາກຈຸດຟ້າເຫຼື້ອມມາຫາເຮົາຫັ້ນ ແມ່ນເຮົາຕ້ອງຊອກຫາຄວາມໄວເອງຊື່ໆ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າໄລຍະຫ່າງຈາກຈຸດຟ້າເຫຼື້ອມຫາເຮົາຫັ້ນ ສາມາດຄິດໄລ່ຈາກການເອົາ v ຫັ້ນມາຄູນໃຫ້ t ກໍຄືເວລາທີ່ສຽງໃຊ້ຫັ້ນເນາະ. ເຊິ່ງ t ກໍສາມາດຈັບ 3 ວິນີ້ໄດ້ເລີຍ ຄືເວົ້າຫັ້ນແຫຼະ ມັນບໍ່ໄດ້ສະທ້ອນ ເຫັນບໍ່? ມັນເຄື່ອນທີ່ມາໂດຍກົງ ແລະ ເວລາທີ່ມັນໃຊ້ກໍສ່ຳນັ້ນເລີຍຊີ້ນະ ເຫັນບໍ່? ເຮົາກໍພຽງແຕ່ຊອກຫາ v ຕື່ມຊື່ໆ ຈາກ vt ເທົ່າ ຖ້າຫາກເຂົາເຈົ້າບໍ່ກຳນົດ v0 ມາ ເຮົາກໍຈຳເປັນຕ້ອງຈື່ເອງ ກໍຄືເທົ່າກັບ 331 ບວກໃຫ້ 0.6 ມາຄູນໃຫ້ t ຫັ້ນເນາະ t ກໍຄື 25 ຫັ້ນ. ເຊິ່ງຖ້າ t ເທົ່າ 25 ຂໍ້ທຳອິດຫັ້ນ ມາຄູນກັນໄດ້ຫຍັງ? 15 ບໍ່? ແມ່ນບໍ່? ແມ່ນ ແມ່ນ ແມ່ນ. ເຫັນບໍ່? ມັນຈະໄວຂຶ້ນ. ເມື່ອມັນເທົ່າ 15 ເຮົາຈະໄດ້ຫຍັງ? ເຮົາຈະໄດ້ 346 ແມັດຕໍ່ວິເນາະ. ເຮົາຈະໄດ້ s ເທົ່າກັບ 346 ຄູນໃຫ້ 3 ອຸ້ຍ ອອກເທົ່າໃດ? ຊອກຫາຫຍັງນີ້? ຊອກຫາໄລຍະຕົວະ. ອອກເທົ່າໃດກໍພວກຫຼານວ່າຫັ້ນນະ? ພວກຫຼານອອກ 75. ເອົາ ມັນອອກ 75 ໄດ້ຈັ່ງໃດ? ເອົາມາຄູນເລີຍ. ເອົາ ເອົາມາຄູນ ພາດໜ້ອຍໜຶ່ງ. ບໍ່ຄູນມັນກໍອອກ 300 ປາຍແລ້ວ. ຫື? ພຸ້ນນະ ອອກ 1038 ແມັດພຸ້ນນະ. ກິໂລປາຍ. ໝາຍຄວາມວ່າຈຸດທີ່ຟ້າເຫຼື້ອມຫັ້ນນະ ຫ່າງຈາກເຮົາຢູ່ 1 ກິໂລປາຍ. 1 ກິໂລກັບ 38 ແມັດ. ເອີຍ ພວກເຈົ້າອອກຄືກັນ ແຕ່ວ່າອອກເປັນ 75 ຄືກັນໄດ້ແນວໃດ? ບອກດູ ມັນອອກຈັ່ງໃດ? ມາຫານຫວາ? ບໍ່ ເອົາໄປຄູນສາມເລີຍ. ອໍ ເອົາ 25 ມາຄູນສາມ ແລ້ວຄິດໄດ້ຈັ່ງໃດນີ້ ຮະ? ໃນເມື່ອສູດມັນແມ່ນ v ຄູນ t ບໍ່ແມ່ນ ເອົາໄປຄູນໄດ້ຈັ່ງໃດ? ບໍ່ໄດ້. ຮູ້ຕິວ່າມັນບໍ່ໄດ້? ມັນບໍ່ຄວນມາຄູນສາມ ເພາະສູດໃນການຄິດໄລ່ໄລຍະຫ່າງແມ່ນບໍ່ແມ່ນການເອົາອຸນຫະພູມມາຄູນເວລາ, ແຕ່ມັນເປັນການເອົາຄວາມໄວຂອງສຽງຫັ້ນມາຄູນໃຫ້ກັບເວລາເດ້ເນາະ. ຄຳຕອບຈະເປັນແບບນີ້ເດີ. ບັດນີ້ຂໍ້ທີຫົກ ເບິ່ງດູ ຂໍ້ທີຫົກ ຂໍ້ທີເຈັດ ໂອເຄ. ໂອເຄ ຂໍ້ທີຫົກ ຂໍ້ທີເຈັດ ຂໍ້ທີຫົກນີ້ ໂຕນີ້ນີ້ ຄົນຜູ້ໜຶ່ງຢືນຢູ່ຫ່າງຈາກໜ້າຜາອີກລະ ໜ້າຜາຄືເກົ່າ ໜ້າຜາຄືເກົ່າ ລາວຢືນຢູ່ຫ່າງຈາກໜ້າຜາ ອາຈານຊິແຕ້ມຮູບລັກສະນະເກົ່າຫັ້ນແຫຼະ ຢືນຢູ່ຫ່າງຈາກໜ້າຜາ 300 ແມັດ ໄກເຕີບ 300 ແມັດ. ລາວຮ້ອງຂຶ້ນດ້ວຍສຽງທີ່ມີຄວາມຖີ່ 1000 ຮອບຕໍ່ວິ ກໍຄື f ເທົ່າ 1000 ຮອບຕໍ່ວິ. 1000 ຮອບຕໍ່ວິກໍຄືເທົ່າກັບ 1000 ເຮີດນັ້ນແຫຼະ ເພາະວ່າຮອບຕໍ່ວິກັບເຮີດແມ່ນເທົ່າກັນ ສະແດງວ່າອັນນີ້ແມ່ນຄວາມຖີ່ມາດຕະຖານຂອງມັນແຫຼະ 1000 ຮອບຕໍ່ວິ. ຫຼັງຈາກນັ້ນ 4 ວິ ລາວໄດ້ຍິນສຽງສະທ້ອນກັບຄືນມາ ຈົ່ງຄິດໄລ່ ກ ໄກ່ ຄວາມໄວຂອງສຽງທີ່ເຄື່ອນທີ່ໃນອາກາດ ຂ ໄຂ່ ຄວາມຍາວຂອງຄື້ນສຽງ ຄວາມຍາວຂອງຄື້ນສຽງທີ່ຮ້ອງ. ໂດຍນີ້ ຕອນນີ້ນີ້ເຮົາມີຫຍັງ? ເຮົາມີ S ເທົ່າກັບ 300 ແມັດ S ເທົ່າກັບ 300 ແມັດ. ຊອກຫາຄວາມໄວຂອງຄື້ນສຽງ ກ ໄກ່ ເຮົາຊິເຮັດຈັ່ງໃດຈຶ່ງຈະໄດ້ຄວາມໄວຂອງຄື້ນສຽງ? ຈາກສູດໃດຊອກຫາຄວາມໄວໄດ້? ສູດໃດ? ບອກໄດ້ບໍ່? ຂໍ້ມູນມີແບບນີ້ບອກໄດ້ບໍ່? ຄືໃນການຊອກຫາສູດນະ ພວກຫຼານຈື່ໄວ້ໂລດ ໃນການຊອກຫາສູດວ່າ ເຮີ້ຍ ເຮົາຈະໃຊ້ສູດໃດດີນະ ເຮົາຕ້ອງມາເບິ່ງທີ່ຂໍ້ມູນວ່າຂໍ້ມູນຫັ້ນເຮົາມີຫຍັງແດ່ ຂໍ້ມູນເຮົາມີຫຍັງແດ່? ເຮົາມີ F F ນີ້ກໍເປັນຂໍ້ມູນຊອກຫາຄວາມໄວໄດ້ ແຕ່ F ຕ້ອງໄປຄູ່ກັບລຳດາຊີ້ນະ. ມີຫຍັງອີກຂໍ້ມູນ? ອາຈານລືມຂຽນ. ເຮົາມີ T ນຳເນາະ T ນີ້ເທົ່າ 4 ວິ. S ກັບ T ເປັນຂໍ້ມູນທີ່ສາມາດຊອກຫາ V ໄດ້ເຊັ່ນກັນ ໄດ້. ສະນັ້ນແລ້ວເຮົາສາມາດຊອກຫາ V ຈາກ V ເທົ່າ S ສ່ວນ T ໄດ້ບໍ່? V ເທົ່າ S ສ່ວນ T S ແມ່ນ 300 T ກໍລະນີນີ້ເອົາຫານຫຼືບໍ່ຫານ? ຮະ? T ກໍລະນີນີ້ເອົາຫານສອງຫຼືບໍ່ຫານ? ຫານ ຫານ ຖືກຕ້ອງ ເພາະວ່າລາວຮ້ອງອອກໄປ ສຽງເຄື່ອນທີ່ຈາກລາວອອກໄປ ຟຶບ ສະທ້ອນກັບມາ ໃຊ້ເວລາຢູ່ 4 ວິ. ສະນັ້ນ T ນີ້ຈະເທົ່າກັບ 4 ສ່ວນ 2 ກໍຄື 2 ເຮົາຈຶ່ງໄດ້ V ເທົ່າກັບ 300 ຫານ 2 ກໍຄືອອກ 150 ແມັດຕໍ່ວິ. ອັນນີ້ແມ່ນ V ເນາະ. ອັນນີ້ຊອກລຳດາກໍຊິງ່າຍບາດນີ້ນະ. ຈາກສູດໃດ? ເບັ້ນລຳດາ ຈາກສູດ ເບິ່ງຂໍ້ມູນເຮົາ ສູດໃດ? ສູດໃດຈຶ່ງຈະໄດ້ລຳດາ? ຫຼຽວເບິ່ງຂໍ້ມູນ. ລຳດາເທົ່າກັບ V ສ່ວນ F. ລຳດາເທົ່າກັບ V ສ່ວນ F ໄດ້. ເຮົາມີ V ແລ້ວ 150 ຫານໃຫ້ 1000 ເຮົາຈະໄດ້ລຳດາເປັນ 0.15 ເພາະໜ່ວຍຈະອອກມາເປັນແມັດ ແບບນີ້ນະ. ຄືບົດເລກກ່ຽວກັບຄື້ນສຽງ ບົດເລກກ່ຽວກັບຄື້ນສຽງທີ່ອາຈານເອີ້ນພາກສ່ວນບົດໂຈດແບບນີ້ວ່າ ບົດໂຈດທົ່ວໄປກ່ຽວກັບຄື້ນສຽງ ກະເຄີຍມີອອກເສັງນະ ອອກເສັງ ແຕ່ກະບໍ່ໄດ້ຍາກດອກນະ. ນີ້ ຂໍ້ 7 ຊາຍຄົນໜຶ່ງຕີກອງ ຢູ່ຫ່າງຈາກຜູ້ສັງເກດນະ ເບິ່ງໃຫ້ດີຕົວນີ້. ຊາຍຜູ້ໜຶ່ງຕີກອງຢູ່ຫ່າງຈາກຜູ້ສັງເກດໄລຍະໃດໜຶ່ງ. ພາຍຫຼັງຕີກອງ 2 ວິ ຜູ້ສັງເກດຈຶ່ງໄດ້ຍິນສຽງກອງ. ຢາກຮູ້ວ່າຜູ້ສັງເກດຢູ່ຫ່າງຈາກບ່ອນຕີກອງເທົ່າໃດ? ຮູ້ວ່າອຸນຫະພູມອາກາດເວລານັ້ນແມ່ນ 15 ອົງສາເຊ. ເຫດການເປັນຈັ່ງໃດ? ເຫດການກໍຄືມີຄົນໜຶ່ງຕີກອງ ມີຄົນໜຶ່ງຕີກອງ ຕຶບ ຕີກອງ ມີຄົນໜຶ່ງຢືນຟັງ ຟັງ ຄົນໜຶ່ງຕີກອງ ປຶບ ຍຸງນຸ່ງໄດ້ ຍຸງນຸ່ງໄດ້. ຢາກຮູ້ວ່າຜູ້ສັງເກດຢູ່ຫ່າງຈາກບ່ອນຕີກອງເທົ່າໃດ? ກໍຄືຖາມຫາໄລຍະຫ່າງຈາກບ່ອນຕີກອງຫາຜູ້ທີ່ລາວໄດ້ຍິນຫັ້ນແຫຼະ ຜູ້ສັງເກດຫັ້ນແຫຼະ. ອາຈານຈະຂຽນຜູ້ A ກັບຜູ້ B ຊະ ກໍຄືຖາມຫາ S ຄືເກົ່າ. ແນ່ນອນ ຄັນຖາມຫາ S ກໍຕ້ອງ S ເທົ່າກັບ V ຄູນ T ຄືເກົ່າ. ໃນນັ້ນ V ເຂົາເຈົ້າໃຫ້ອຸນຫະພູມມາ 15 ເຮົາກໍຕ້ອງຊອກຫາ V ຈາກການໃຊ້ສູດ V ເທົ່າກັບ V0 ບວກ 0.6 ຄູນ T. V V0 ແມ່ນ 331 ບວກ 0.6 ແລ້ວມາຄູນໃຫ້ 15 15 ນີ້ໄດ້ເອົາຄູນແລ້ວບໍ່? ເອົາເທົ່າໃດ? ເອົາຕົວນີ້ນີ້ຕິ ອອກ 9 ຫວາ ແມ່ນບໍ່? ໂດຍ ອອກ 9 ສະແດງວ່າມັນເທົ່າກັບ 331 ບວກ 9 ຈະອອກຢູ່ 340 ບໍ່? ອັນນີ້ແມ່ນຄວາມໄວເນາະ. ເມື່ອເຮົາໄດ້ຄວາມໄວແລ້ວກະ S ເທົ່າກັບ 340 ຄູນ T ເລີຍ. ຄຳຖາມຄືເວລານີ້ T ຫັ້ນ ເຮົາຈະເອົາມາຫານສອງບໍ່ ຫຼືເຮົາຈະເອົາຕົວນີ້ເລີຍ? ກໍລະນີນີ້ຫານບໍ່? ບໍ່ຫານ ບໍ່ຫານເນາະ ເພາະວ່າ ອັນນ່າ ເວລາ 2 ວິນະ ເປັນເວລາທີ່ສຽງເຄື່ອນທີ່ຈາກໜ້າກອງໄປຫາຜູ້ຟັງ ແມ່ນຕະ? ສຽງເຄື່ອນທີ່ຈາກໜ້າກອງໄປຫາຜູ້ຟັງຊື່ໆເນາະ. ສະນັ້ນຈະບໍ່ຫານ ຈະເປັນສອງເລີຍ. ເມື່ອເປັນສອງ ເຮົາຈະໄດ້ S ເທົ່າກັບ 086 ມີບໍ່? ຕອບຂໍ້ C ນີ້ນະ. ນີ້ແມ່ນລັກສະນະຂອງບົດເລກ ເກືອບວ່າຄ້າຍໆຄືກັນ ເກືອບວ່າຄ້າຍໆກັນ. ກ່ຽວກັບຄື້ນສຽງນີ້ຄ່ອນຂ້າງທີ່ຈະງ່າຍ ງ່າຍ ບໍ່ໂຈດທົ່ວໄປເດ້. ຄືຄື້ນສຽງນີ້ຈະມີຢູ່ສອງພາກ ສາມສ່ວນ ສາມຂໍ້ໃຫຍ່ ສີ່ທັງໂຕທົ່ວໄປນີ້ເນາະ ຖ້າຈະສອນລະອຽດ. ເຊິ່ງສາມສ່ວນທີ່ເຫຼືອຫັ້ນ ຄ່ອນຂ້າງທີ່ຈະສຳຄັນ ເພາະມັນອອກເສັງ ເພາະມັນອອກເສັງ. ບໍ່ແນ່ໃຈວ່າພວກຫຼານທີ່ ບົດຮຽນທີ່ເພິ່ນສົ່ງໃຫ້ຂຽນຫັ້ນ ມີໂຕນີ້ນຳບໍ່? ອັນນີ້ມີແນ່ນອນຢູ່ແລ້ວແມ່ນບໍ່? ຄວາມໄວຂອງສຽງນີ້ນະ ມີບໍ່? ມີ. ແລ້ວບັດນີ້ນອກຈາກໂຕນີ້ແລ້ວ ໂຕນີ້ມີບໍ່? ຄວາມເຂັ້ມສຽງກັບລະດັບຄວາມເຂັ້ມສຽງ ຂໍ້ 2 ກັບຂໍ້ 3 ນີ້. ບໍ່ມີ. ຍັງເທື່ອເນາະ. ເຊິ່ງຂໍ້ 2 ກັບຂໍ້ 3 ນີ້ ໂດຍສະເພາະຂໍ້ 3 ນີ້ສຳຄັນ. ມັນຢູ່ບົດດຽວກັນຫວາ? ບົດດຽວກັນ. ບໍ່ ຄົນລະບົດ ຄົນລະບົດ. ເຂົາເຈົ້າແຍກເປັນຄົນລະບົດ ແຕ່ເລື່ອງດຽວກັນ ເລື່ອງດຽວກັນ. ບົດຂອງຄື້ນສຽງນີ້ຈະເປັນບົດທີຫຍັງ? ທີ 7 ບໍ? ທີ 7 ຫຼື ທີ 8 ບໍ່ຈື່ ຢູ່ຄົນລະບົດ. ກໍມີອີກອັນໜຶ່ງນີ້ ປາກົດການ Doppler ນີ້ ອາດຈະຍັງເທື່ອເນາະ. ຄັນຫາກວ່າບໍ່ມີຕົວເທິງ ແລ້ວກໍຕົວລຸ່ມນີ້ຍັງເທື່ອ. ອັນນີ້ຄືບັນດາພາກສ່ວນທີ່ສຳຄັນຂອງຄື້ນສຽງທີ່ເຮົາຕ້ອງໄດ້ຮຽນກ່ຽວກັບທຳມະຊາດຂອງຄື້ນສຽງຫັ້ນເນາະ. ເຮົາຈະຄ່ອຍໆຮຽນໄປ ເຊິ່ງອາຈານຕັ້ງຄອດນີ້ນີ້ຈະມີຄົບທຸກຫົວຂໍ້ ແຕ່ວ່າອາຈານບໍ່ແນ່ໃຈວ່າບົດຮຽນທີ່ເພິ່ນສົ່ງໃຫ້ຈົດຢູ່ໃນໂຮງຮຽນຫັ້ນນະ ກ່ຽວກັບຄວາມໄວຂອງຄື້ນສຽງນີ້ນະ ມີຫຼາຍກວ່ານີ້ບໍ່? ມີຫຼາຍກວ່າສູດນີ້ບໍ່? ມີ. ເປັນຄວາມໄວຂອງຄື້ນສຽງຢູ່ໃນຂອງແຫຼວ ກາສ. ແມ່ນໆໆ. ອໍ ໂອເຄ ເຂົ້າໃຈລະ. ແຕ່ນັ້ນແຫຼະ ຈະເນັ້ນໆຫຼາຍໆກວ່າໝູ່ ເປັນຄວາມໄວຂອງຄື້ນສຽງທີ່ເຄື່ອນທີ່ໃນອາກາດເນາະ ໃນອາກາດ. ເພາະວ່າພວກນັ້ນຫັ້ນ ກະພຽງແຕ່ໃຫ້ເຮົາຮູ້ວ່າ ເຮີ້ຍ ເມື່ອສຽງເຄື່ອນທີ່ໃນບ່ອນອື່ນທີ່ບໍ່ແມ່ນອາກາດນະ ຄວາມໄວຂອງສຽງຈະຂຶ້ນກັບອັນອື່ນ ບໍ່ຂຶ້ນກັບອຸນຫະພູມລະ ແຕ່ຈະໄປຂຶ້ນກັບລັກສະນະຂອງແວດລ້ອມມັນແທນຊີ້ນະ ເຊິ່ງມັນສະແດງອອກຢູ່ໃນສູດຂອງມັນຫັ້ນເນາະ. ເຊິ່ງສູດກ່ຽວກັບຄວາມໄວຂອງຄື້ນສຽງຢູ່ໃນແວດລ້ອມອື່ນທີ່ບໍ່ແມ່ນອາກາດ ກໍຄືສູດທີ່ໄລ່ຄວາມໄວຂອງສຽງທີ່ເຄື່ອນທີ່ໃນກາສ ໃນຂອງແຫຼວ ໃນຂອງແຂງຫັ້ນ ມັນຈະໄປພົວພັນກັບບົດຮຽນ ມ.6 ທີ່ເຮົາໄດ້ຮຽນຫັ້ນ ເຫັນບໍ່? ຈະມີໂມດູນເຢ ໂມດູນຍັງ ໂມດູນກ້ອນ ຫຍັງປະມານນີ້ເນາະ. ໂອເຄ ນັ້ນແຫຼະ ກະພຽງແຕ່ບອກໃຫ້ ມັນບອກໃຫ້ເຮົາຮູ້ວ່າ ເຮີ້ຍ ຄວາມໄວຂອງສຽງທີ່ເຄື່ອນທີ່ໃນແວດລ້ອມທີ່ຕ່າງອອກໄປນະ ມັນກໍຈະຂຶ້ນກັບປະລິມານອື່ນໆ ບໍ່ແມ່ນວ່າຊິຂຶ້ນກັບອຸນຫະພູມສະເໝີໄປ ແມ່ນບໍ່? ມີສະເພາະແຕ່ຄວາມໄວຂອງສຽງໃນອາກາດນີ້ແຫຼະຂຶ້ນກັບອຸນຫະພູມ ໝາຍຄວາມວ່າສຽງປ່ຽນແປງໄປຕາມອຸນຫະພູມຫັ້ນນະ ຄວາມໄວຂອງມັນນະ ກະສ່ຳນັ້ນ. ບາດນີ້ລອງມາເບິ່ງດູນີ້ ນີ້ ອັນນີ້ແມ່ນບົດທີ່ເຂົາເຈົ້າອອກເສັງກ່ຽວກັບຄື້ນສຽງ ໃນປີທຳອິດທີ່ເຂົາເຈົ້າອອກເສັງກໍຄ່ອນຂ້າງວ່າອອກຫຼາຍເນາະ ຈັ່ງຊີ້ ຕັ້ງແຕ່ປີ 2016 2017 ທີ່ເຂົາເຈົ້າອອກເສັງ. ສົກຮຽນນີ້ແມ່ນເຂົາເຈົ້າເສັງແຍກ ເສັງແຍກເນາະ ເສັງແຍກ ໝາຍຄວາມວ່າມີແຕ່ຟີຊິກລ້ວນໆ 40 ປາຍຂໍ້ນະ. ຂໍ້ໂຕນີ້ ຂໍ້ທີ 8 ນີ້ ເຂົາເຈົ້າວ່າ ເຮີ້ຍ ສຽງເກີດຈາກຫຍັງ? ກໍແນ່ນອນ ສຽງເກີດຈາກຫຍັງ? ສຽງເກີດຈາກວັດຖຸທີ່ສັ່ນໄກວ ເກີດຈາກວັດຖຸທີ່ສັ່ນໄກວ. ເມື່ອວັດຖຸສັ່ນໄກວຈະເຮັດໃຫ້ໂມເລກຸນຂອງອາກາດຂະຫຍາຍຕົວໄດ້. ສະນັ້ນແລ້ວ ເຫດທີ່ເຮັດໃຫ້ເກີດສຽງແທ້ໆນະ ແມ່ນເກີດຈາກການສັ່ນໄກວຂອງວັດຖຸ. ບາດນີ້ຂໍ້ຕໍ່ໄປ ຂໍ້ໃດແມ່ນຂອບເຂດຄວາມຖີ່ທີ່ຄົນເຮົາໄດ້ຍິນສຽງ? ໂຕນີ້ນີ້ແມ່ນໃນເນື້ອໃນອາຈານບໍ່ໄດ້ສອນເນາະ ອາດຈະມາເບິ່ງຈາກຈຸດນີ້ກໍໄດ້. ຂອບເຂດຄວາມຖີ່ທີ່ຄົນເຮົາໄດ້ຍິນສຽງນະ ຄົນເຮົານີ້ນະ ໄດ້ຍິນສຽງຢູ່ໃນຍ່ານຄວາມຖີ່ 20 ເຮີດ ຫາ 20,000 ເຮີດ. ໝາຍຄວາມວ່າຖ້າຄວາມຖີ່ຂອງສຽງຕ່ຳກວ່ານີ້ ເຮົາຈະບໍ່ໄດ້ຍິນຂອງສຽງສິ່ງນັ້ນ, ແຕ່ຖ້າຄວາມຖີ່ຂອງສຽງສູງກວ່ານີ້ ເຮົາຈະຫູອື້ໄປອີກ ກໍຄືຈະບໍ່ໄດ້ຍິນ. ເພາະສະນັ້ນແລ້ວ ຍ່ານຄວາມຖີ່ທີ່ຄົນເຮົາໄດ້ຍິນສຽງນະ ຈະຢູ່ລະຫວ່າງນີ້, ແຕ່ວ່າມັນກໍບໍ່ໄດ້ປົກກະຕິດອກ ເພາະວ່າແຕ່ລະຄົນກໍບໍ່ຄືກັນນະ. ຄືທີ່ອາຈານເປີດສຽງໃຫ້ນັກຮຽນອາຈານຟັງລະແມ່ນ ບາງຄົນຫັ້ນນະ ໄດ້ຍິນສຽງຢູ່ຍ່ານຄວາມຖີ່ 100 ເຮີດຂຶ້ນໄປຈຶ່ງໄດ້ຍິນ ລັກສະນະນີ້ເນາະ. ແຕ່ວ່າໂດຍສະເລ່ຍເຂົາເຈົ້າວ່າຄົນເຮົາສາມາດໄດ້ຍິນສຽງຢູ່ໃນຍ່ານຄວາມຖີ່ 20 ເຮີດ ຫາ 20,000 ເຮີດເນາະ ຫຼື 20 ເຮີດ ຫາ 20 ກິໂລເຮີດ ຫາ 20 ກິໂລເຮີດ ປະມານນີ້ ອັນດຽວກັນ. ຂໍ້ໃດແມ່ນສູດຄິດໄລ່ຄວາມໄວຂອງຄື້ນສຽງ? ອັນນີ້ເຂົາເຈົ້າກໍຖາມງ່າຍໂພດເນາະ. ສູດໃດລະ? ອາດຈະສັບສົນກໍມີ. ສູດໃດ? ສູດໃດ? A F ຄູນລຳດາ. ຄວາມໄວຂອງຄື້ນສຽງຢູ່ອຸນຫະພູມ 10 ອົງສາເຊ ເຂົາເຈົ້າຖາມງ່າຍບໍ່? ຄວາມໄວຂອງຄື້ນສຽງຢູ່ອຸນຫະພູມ 10 ອົງສາເຊ ກໍຄືເຂົາເຈົ້າຕ້ອງໃຫ້ເຮົາຊອກຫາຈາກສູດນີ້ 331 ບວກໃຫ້ 0.6 ຄູນໃຫ້ T T ກໍຄື 10 ຫັ້ນ 10 ຄູນ 0.6 ກໍອອກ 6 6 ໄປບວກໃສ່ກໍອອກຫຍັງ? ເປັນ 2337 ແມັດຕໍ່ວິເນາະ ແມ່ນບໍ່? ປະມານນີ້ຊື່ໆ. ໂອເຄ ຂໍ້ທີ 12 ຂໍ້ໃດເກີດມົນພາວະທາງສຽງຫຼາຍກວ່າໝູ່? ສຽງດັງຈາກໂທລະສັບ, ສຽງດັງຈາກເຄື່ອງດູດຝຸ່ນ, ສຽງຮ້ອງຈາກຄົນເຈັບປວດ, ສຽງດັງຈາກເຮືອບິນໄອພົ່ນ. ຄືມົນພາວະທາງສຽງກໍຄືເປັນສຽງທີ່ເຮັດໃຫ້ເຮົາຮູ້ສຶກຢູ່ລຳບາກຫັ້ນນະເນາະ ຮູ້ສຶກຢູ່ລຳບາກ. ກໍແນ່ນອນຄຳຕອບແມ່ນໂຕນີ້. ຄວາມຈິງແລ້ວເນື້ອໃນໂຕນີ້ນີ້ແມ່ນຢູ່ໃນປຶ້ມກໍມີເນາະ ແຕ່ວ່າຄືເວລາທີ່ອາຈານສອນນີ້ ອາຈານຈະບໍ່ໄດ້ລົງລາຍລະອຽດທິດສະດີອີ່ຫຍັງຫຼາຍຂະໜາດນັ້ນເນາະ ມີແຕ່ໃຫ້ມາເບິ່ງເອົາຢູ່ໃນບົດໂຈດທີ່ເຂົາເຈົ້າອອກຫັ້ນ. ຂໍ້ໃດແມ່ນຄຸນປະໂຫຍດຂອງສຽງດ້ານການປະມົງ? ໂຕນີ້ນີ້ເຂົາເຈົ້າກໍໄດ້ເວົ້າເຖິງໃນເນື້ອໃນຂອງບົດມັນນັ້ນແຫຼະ ໃນໜ້າທີ່ເປັນບົດຂອງຄື້ນສຽງເລີຍເນາະ. ຂໍ້ໃດ? ດ້ານການປະມົງ ໃຊ້ສຽງຊອກຝູງປາ, ໃຊ້ສຽງໄລ່ສັດຮ້າຍ, ໃຊ້ສຽງສັນຍານເຕືອນຊາວປະມົງ, ໃຊ້ສຽງວັດແທກລະດັບຄວາມເລິກຂອງນ້ຳ. ຊາວປະມົງນີ້ ເຂົາເຈົ້າຈະໃຊ້ສຽງຊອກຫາຝູງປາ, ໝາຍຄວາມວ່າເຂົາເຈົ້າຈະສົ່ງສັນຍານສຽງລົງໄປ. ຖ້າຫາກວ່າບໍລິເວນນັ້ນມີຝູງປາ, ສຽງຈະສະທ້ອນກັບຄືນມາ. ເຫັນບໍ່? ເຂົາເຈົ້າຈະອາໄສລັກສະນະການສະທ້ອນຂອງສຽງ. ຖ້າຫາກບໍລິເວນນັ້ນມີຝູງປາ ຄືສຽງຈະສະທ້ອນກັບຄືນມາຊີ້ນະ ຈະສະທ້ອນກັບຄືນມາໄວເນາະ. ວ່າເປັນຫຍັງຄືວ່າຊັ້ນ? ຖ້າຫາກມັນໄປກະທົບໃສ່ປາ ຄືສຽງຈະສະທ້ອນກັບຝູງປານະ. ອາຈານ, ສຽງທີ່ກະທົບໃສ່ພື້ນທະເລສະທ້ອນກັບບໍ່? ກະສະທ້ອນກັບຄືກັນ, ແຕ່ວ່າໄລຍະເວລາໃນການສະທ້ອນກັບຫັ້ນນະ ກະຊິດົນກວ່າເນາະ, ເພາະວ່າສ່ວນຊິໄປຮອດກົ້ນທະເລຫັ້ນເດນະ. ຄືຝູງປານີ້ມັນຊິບໍ່ຢູ່ເລິກ, ເມື່ອບໍ່ຢູ່ເລິກ ສະແດງວ່າຫຍັງ? ສະແດງວ່າໄລຍະເວລາທີ່ມັນຈະສະທ້ອນກັບຫັ້ນນະ ໄວ, ຄວາມໝາຍຄືໃຊ້ເວລາໜ້ອຍດຽວມັນສະທ້ອນກັບແລ້ວ, ເຮົາໄດ້ຍິນສຽງແລ້ວຊີ້ນະ. ກະສະແດງວ່າຫຍັງ? ສະແດງບໍລິເວນນັ້ນມີຝູງປາ ລັກສະນະນີ້. ເພາະສະນັ້ນແລ້ວ ປະໂຫຍດຂອງສຽງສຳລັບຊາວປະມົງກໍຄືໃຊ້ຊອກຫາຝູງປາຫັ້ນເນາະ. ສຳລັບຂໍ້ທີ 14 ລະແມ່ນເປັນບົດຮຽນກ່ຽວກັບລະດັບຄວາມເຂັ້ມສຽງ, ເຮົາຍັງບໍ່ໄດ້ຮຽນເທື່ອ, ມັນຈະເປັນເນື້ອໃນອີກສ່ວນໜຶ່ງເນາະ. ເຫັນບໍ່? ສົກຮຽນ 20-21 ກໍມາອອກອີກ, 20-21 ຍັງອອກອັນເກົ່າອີກ. ໂຕນີ້ອາຈານຈະບໍ່ພາຊອກລະ ເພາະວ່າມັນບໍ່ໄດ້ຍາກ. ຊອກເປັນຢູ່ຕິມິນໂຕນີ້ນະ? ຂໍ້ 15 ນີ້ຊອກເປັນຢູ່ຕິ? ໂດຍ. ເນາະ ຂໍ້ 16 ກໍອອກອັນເກົ່າອີກ, ອອກອັນເກົ່າເນາະ. ໄງເບິ່ງ ມີຫຍັງອີກນີ້? ມີຫຍັງນີ້? ຄິດວ່າໜ້າຈະຊອກໄດ້. ເຫັນບໍ່? ລັກສະນະທີ່ເຂົາເຈົ້າອອກກໍຄ້າຍໆກັບຕົວຢ່າງທີ່ອາຈານເອົາມາໃຫ້ນັ້ນແຫຼະ. ນັ້ນເດ ຄົນຜູ້ໜຶ່ງຢືນຢູ່ຕໍ່ໜ້າຜາ ຕໍ່ໜ້າຂອງຜາເນາະ, ພາຍຫຼັງລາວຮ້ອງຂຶ້ນ 2 ວິ ຈຶ່ງໄດ້ຍິນສຽງສະທ້ອນ, ເຫັນບໍ່? ກໍຄືໂຕນີ້ນີ້ ເຮົາຕ້ອງເອົາເວລາມາຫານສອງໃນການຊອກຫາໄລຍະຫ່າງເທົ່ານັ້ນຊື່ໆ. ໃນກໍລະນີຂອງຟ້າເຫຼື້ອມ ເຫັນບໍ່? ປີລ່າສຸດ 23-24 ນີ້ນະ ກໍອອກ ເຫັນບໍ່ນີ້? ໄດ້ ນີ້ນະ ແກ້ໄດ້ຢູ່ຕິ 18 19 ນີ້ ທຸກຄົນນະ? ແກ້ໄດ້ ໄດ້ ໄດ້ຢູ່ ໄດ້. ອາດຈະໄປແກ້ເບິ່ງ. ດຽວອາຈານຈະສົ່ງຊີດໂຕນີ້ນີ້ໃຫ້ເນາະ, ອາດຈະມີທັງເນື້ອໃນບົດຮຽນທີ່ອາຈານສອນ ແລ້ວກໍມີໂຈດເພີ່ມເຕີມຢູ່ໃນ QR code ໂຕນີ້ນະ, ສະແກນແລ້ວເບິ່ງວິດີໂອທີ່ອາຈານເຮັດໄວ້ໄດ້ ທີ່ອາຈານແກ້ໄວ້. ໂອ້ ເບິດແລ້ວບໍ່? ອັນນີ້ເປັນບົດໂຈດກ່ຽວກັບຄວາມເຂັ້ມສຽງ ແລະ ກັບລະດັບຄວາມເຂັ້ມສຽງ ເຊິ່ງເປັນເນື້ອໃນໃນສ່ວນຕໍ່ໄປອີກແລ້ວ ໃນເນື້ອໃນໃນສ່ວນຕໍ່ໄປ. ກະຊິປະມານນີ້ສຳລັບບົດຮຽນໃນມື້ນີ້ ຊິສອນປະມານນີ້ກ່ອນໄດ໋. ເປັນຄວາມຮູ້ທົ່ວໄປກ່ຽວກັບຄື້ນສຽງ ແລະ ກະບົດໂຈດທົ່ວໄປກ່ຽວກັບຄື້ນສຽງເນາະ. ມີຫຍັງຢາກຖາມບໍ່? ມີຫຍັງຖາມບໍ່? ທຸກຄົນ ມີຫຍັງຖາມບໍ່? ບໍ່ມີ. ບໍ່ມີບໍ່? ບໍ່ມີ. ໂດຍ. ຄັນບໍ່ມີກະສາມາດພັກໄດ້ເດີ ສາມາດພັກໄດ້ ອາຈານ. ໂດຍ. ຂອບໃຈອາຈານ. ໂດຍ ບາຍບາຍເບັນ. ບາຍບາຍອາຈານ. ບາຍ.